ເພື່ອເປັນການສະແດງເຖິງຄວາມກະຕັນຍູຮູ້ບຸນຄຸນຢ່າງສຸດຊຶ້ງຕໍ່ຜົນງານ ແລະ ຄຸນງາມຄວາມດີອັນໃຫຍ່ຫຼວງຂອງປະທານໄກສອນ ພົມວິຫານ, ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ, ຜູ້ນຳພາກໍ່ຕັ້ງທະນຸບຳລຸງພັກປະຊາຊົນປະຕິວັດລາວ, ເປັນຜູ້ນຳພາສ້າງຕັ້ງກຳລັງປະກອບອາວຸດປະຕິວັດຂອງປະຊາຊົນ, ນຳພາຂະບວນການຕໍ່ສູ້ກູ້ຊາດ, ນຳເອົາເອກະລາດ, ອິດສະຫຼະພາບມາສູ່ປະເທດຊາດ, ກ້າວເຖິງການສະຖາປະນາ ສປປ ລາວ ແລະ ບູລະນະລະບອບປະຊາທິປະໄຕປະຊາຊົນ ເພື່ອສືບຕໍ່ກ້າວຂຶ້ນຕາມເສັ້ນທາງສັນຕິພາບ, ເອກະລາດ, ປະຊາທິປະໄຕ, ເອກະພາບ ແລະ ວັດທະນາຖາວອນ. ທັງເປັນຜູ້ວາງແນວທາງປ່ຽນແປງໃໝ່ຂອງພັກ ເພື່ອສືບຕໍ່ບູລະນະແນວທາງນະໂຍບາຍ ເພື່ອກ້າວເດີນຕໍ່ໄປຢ່າງໜັກແໜ້ນ, ມີປະສິດທິພາບ ແລະ ມີປະສິດທິຜົນສູງ ແລະ ນຳມາເຊິ່ງຜົນສຳເລັດຮອບດ້ານຢ່າງໜ້າພາກພູມໃຈຈົນເທົ່າເຖິງທຸກວັນນີ້. ໃນລະຫວ່າງວັນທີ 13 ແລະ ວັນທີ 14 ທັນວາ 2025 ນີ້ ທີ່ອະນຸສາວະລີປະທານໄກສອນ ພົມວິຫານ ແຂວງສະຫວັນນະເຂດ ໄດ້ຈັດໃຫ້ມີເປັນພິທີສະເຫຼີມສະຫຼອງວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ, ເປັນກຽດເຂົ້າຮ່ວມໂດຍແມ່ນທ່ານ ບຸນຍັງ ວໍລະຈິດ ອະດີດເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ອະດີດປະທານປະເທດແຫ່ງ ສປປ ລາວ, ທ່ານ ສິນລະວົງ ຄຸດໄພທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ, ທ່ານ ບຸນໂຈມ ອຸບົນປະເສີດ ກຳມະການສູນກາງພັກ, ເຈົ້າແຂວງແຂວງສະຫວັນນະເຂດ, ມີທັງບັນດາການນຳພັກ ແລະ ລັດ ຈາກທາງກະຊວງອົງການ, ການນຳຈາກບັນດາແຂວງພາກກາງ ແລະ ພາກໃຕ້, ພ້ອມດ້ວຍມວນຊົນຊາວແຂວງສະຫວັນນະເຂດ ເຂົ້າຮ່ວມກັນຢ່າງພ້ອມພຽງຕາມພາບບັນຍາກາດເລີຍ. ໃນພິທີການຈັດຕັ້ງພັກ ແລະ ລັດຂັ້ນສູນກາງ, ຂັ້ນແຂວງ ແລະ ປະຊາຊົນລາວບັນດາເຜົ່າ ພ້ອມດ້ວຍຄອບຄົວພົມວິຫານ ໄດ້ຮ່ວມກັນຕັ້ງກອງບຸນລວມທັງໝົດເກົ້າກອງ. ພ້ອມກັນນັ້ນ, ທ່ານອະດີດປະທານປະເທດແຫ່ງ ສປປ ລາວ ກໍຍັງໄດ້ໃຫ້ກຽດໄຕ້ທຽນບູຊາລັດຕະນະໄຕ. ທ່ານປະທານສູນກາງແນວລາວສ້າງຊາດ ກໍໄດ້ໃຫ້ກຽດໄຕ້ທຽນຕໍ່ໜ້າຮູບຫຼໍ່ຂອງປະທານໄກສອນ ພົມວິຫານ ແລະ ທ່ານເຈົ້າແຂວງແຂວງສະຫວັນນະເຂດ ກໍໄດ້ເປັນກຽດໄຕ້ທຽນຜ້າມຸງຄຸນ. ຫຼັງຈາກນັ້ນກໍໄດ້ໄຫວ້ພະຮັບສິນ, ສູດປະລິດຕະມຸງຄຸນ, ຟັງທຳມະເທດສະໜາ, ຖວາຍປັດໄຈເຄື່ອງບໍລິວານຕ່າງໆ ແດ່ພະສົງຈຳນວນ 105 ອົງ ແລະ ຕອນເຊົ້າຂອງວັນທີ 14 ກໍໄດ້ມີພິທີໄຫວ້ພະຮັບສິນ ແລະ ໃສ່ບາດຕາມຮີດຄອງປະເພນີ. ແລະ ນີ້ກໍຖືໄດ້ວ່າເປັນພາບບັນຍາກາດຂອງການສະເຫຼີມ ໃນວັນທີ 15 ທັນວາ ປີ 2025 ນີ້, ທະນາຄານແຫ່ງ ສປປ ລາວ ຮ່ວມກັບບໍລິສັດ ແຮັບປີ້ອີເວັນ ໄດ້ມີການຈັດງານພິທີເປີດງານມະຫະກຳເງິນລາວ 2025 ຫຼືວ່າ ລາວມັນນີເອັກສໂປ 2025 ພາຍໃຕ້ຄຳຂວັນທີ່ວ່າ ການເງິນເພື່ອການເຕີບໂຕ ທີ່ສູນການຄ້າລາວໄອເຕັກ ໂດຍການເຂົ້າຮ່ວມຂອງທັງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ມີທັງທ່ານນາງ ບຸນຄຳ ວໍລະຈິດ ຜູ້ວ່າການທະນາຄານ, ມີລັດຖະມົນຕີ, ຮອງລັດຖະມົນຕີ, ບັນດາທະນາຄານ ແລະ ສະຖາບັນການເງິນເຂົ້າຮ່ວມ. ຈຸດປະສົງໃນການຈັດງານໃນຄັ້ງນີ້ ເພື່ອເປັນບ່ອນລວບລວມຂໍ້ມູນໃນການເຜີຍແຜ່ແລກປ່ຽນເອົາຄວາມຮູ້ ແລະ ຂໍ້ມູນຂ່າວສານທາງດ້ານເສດຖະກິດການເງິນທະນາຄານ ລະຫວ່າງຫຼາກຫຼາຍກຸ່ມຄົນ, ຈາກນັ້ນທັງພາກລັດ, ເອກະຊົນ ແລະ ສາກົນ ເພື່ອເປັນການປະກອບສ່ວນເຂົ້າໃນການສ້າງຄວາມຮູ້ຄວາມເຂົ້າໃຈໃຫ້ແກ່ມວນຊົນ ກ່ຽວກັບການຄຸ້ມຄອງມະຫາພາກທາງດ້ານເງິນຕາ, ການພັດທະນາທາງດ້ານລະບົບສະຖາບັນການເງິນ, ທາງດ້ານເຕັກໂນໂລຊີ, ທາງດ້ານການເງິນຂອງຫົວໜ່ວຍທຸລະກິດຢູ່ ສປປ ລາວ ໃນປັດຈຸບັນ ແລະ ທ່າອ່ຽງໃນອະນາຄົດ. ບົດຮຽນ ແລະ ທ່າອ່ຽງຂອງການພັດທະນາທາງດ້ານເຕັກໂນໂລຊີຢູ່ພາກພື້ນທາງດ້ານການເງິນ ແລະ ສາກົນ, ການສົ່ງເສີມການເຂົ້າເຖິງແຫຼ່ງທຶນ, ເຂົ້າເຖິງການບໍລິການທາງດ້ານເງິນໃນຮູບແບບຕ່າງໆ, ການປົກປ້ອງຜູ້ບໍລິໂພກທາງດ້ານການເງິນ ເປັນຕົ້ນ. ພ້ອມດຽວກັນນີ້, ທັງເປັນການສ້າງເງື່ອນໄຂໃຫ້ພາກລັດ ແລະ ເອກະຊົນ, ໂດຍສະເພາະລະບົບສະຖາບັນການເງິນຂອງ ສປປ ລາວ ໄດ້ຮັບໂອກາດໃນການເຮັດວຽກຢ່າງໃກ້ຊິດ ແລະ ທົ່ວເຖິງຫຼາກຫຼາຍຂຶ້ນ. ພ້ອມນີ້ກໍເພື່ອເປັນການຫຼຸດຜ່ອນຈຸດປະສົງຕົ້ນຕໍທີ່ວາງໄວ້, ຄຽງຄູ່ກັບການຈັດວາງສະແດງຂອງ 83 ຫົວໜ່ວຍພາຍໃນງານ. ຕະຫຼອດໄລຍະການຈັດງານໃນແຕ່ລະມື້ຈະມີຫຼາກຫຼາຍກິດຈະກຳ ເຊັ່ນ ການສົນທະນາ, ການແລກປ່ຽນຄວາມຮູ້ທັດສະນະທາງດ້ານວິຊາການລະຫວ່າງບັນດາຜູ້ທີ່ມີຄວາມຊຳນານຈາກຫຼາກຫຼາຍຂົງເຂດ, ໃນຫຼາກຫຼາຍຂົງເຂດ, ໃນຫົວຂໍ້ທີ່ເຫັນວ່າກຳລັງເປັນທີ່ສົນໃຈຢູ່ໃນລະດັບປະເທດ ແລະ ສາກົນ, ເປັນຕົ້ນແມ່ນຂໍ້ມູນຂ່າວສານກ່ຽວກັບສິນຊັບດິຈິຕອນຢູ່ ສປປ ລາວ, ທ່າອ່ຽງທາງດ້ານການພັດທະນາພາຍໃນ 3 ຫາ 5 ປີຕໍ່ໜ້າ, ທິດທາງການພັດທະນາເງິນສີຂຽວ, ການກະກຽມຄວາມພ້ອມຂອງລະບົບທະນາຄານໃນຍຸກດິຈິຕອນ, ສະພາບການພັດທະນາຂອງຕະຫຼາດທຶນຄືນ, ນະໂຍບາຍສົ່ງເສີມດ້ານແຫຼ່ງທຶນຈາກພາກລັດໃຫ້ແກ່ຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍກາງ, ທັດສະນະທາງດ້ານການເງິນ ແລະ ການສ້າງເງື່ອນໄຂອຳນວຍຄວາມສະດວກໃນການລົງທຶນເພື່ອຜູ້ປະກອບການໃໝ່, ຂໍ້ມູນຂ່າວສານກ່ຽວກັບການປົກປ້ອງຜູ້ບໍລິໂພກທາງດ້ານການເງິນ, ຂໍ້ມູນກ່ຽວກັບການປະເມີນຄຸນນະພາບຂອງທະນະບັດໃບເງິນ. ຄຽງຄູ່ກັນນັ້ນ, ໃນງານຍັງມີການເປີດໂອກາດໃຫ້ໄວໜຸ່ມເຍົາວະຊົນໄດ້ເຂົ້າຮ່ວມແຂ່ງຂັນວັດແທກລະດັບຄວາມຮູ້ຄວາມສາມາດທາງດ້ານການເງິນການທະນາຄານ, ການຄຳນວນຄະນິດສາດ, ການວາງສະແດງແຜນການເງິນເພື່ອອະນາຄົດ, ການແຕ້ມຮູບ, ການສະແດງສິລະປະ, ຟ້ອນຮ້ອງເພງ ແລະ ການສະແດງຄວາມຄິດສ້າງສັນຕ່າງໆ. ນອກນີ້ຍັງມີກິດຈະກຳໃນການຊ່ວຍເຫຼືອສັງຄົມ ເຊັ່ນ ການບໍລິຈາກເລືອດໃຫ້ແກ່ສະພາກາແດງແຫ່ງຊາດລາວ ແລະ ພາຍໃນງານຍັງມີເຄື່ອງແຈກທີ່ລະລຶກ ເຊັ່ນ ຖົງ, ເສື້ອ, ບິກ, ປຶ້ມ, ພວງກະແຈ, ສາຍຄ້ອງຄໍ ແລະ ຄູປອງເງິນສົດ ຄຽງຄູ່ກັບທີ່ລະລຶກຈາກສະເພາະແຕ່ລະຫົວໜ່ວຍທີ່ມີການວາງສະແດງ. ງານມະຫະກຳເງິນລາວຄັ້ງນີ້ເລີ່ມຕັ້ງແຕ່ວັນທີ 15 ຫາວັນທີ 21 ທັນວາ ປີ 2025 ນີ້, ຄາດວ່າຈະສາມາດເປັນປະໂຫຍດໃຫ້ແກ່ຜູ້ທີ່ເຂົ້າຮ່ວມທຸກກຸ່ມຄົນ, ທັງຜູ້ທີ່ສົນໃຈເລີ່ມຮຽນຮູ້ກ່ຽວກັບການຄຸ້ມຄອງມະຫາພາກທາງດ້ານເງິນຕາ, ການບໍລິການຕ່າງໆຂອງລະບົບສະຖາບັນການເງິນ, ການພັດທະນາເຕັກໂນໂລຊີທາງດ້ານການເງິນ, ລວມທັງຜູ້ທີ່ຕ້ອງການຕໍ່ຍອດຄວາມຮູ້ທີ່ມີຢູ່ແລ້ວໃຫ້ຫຼາກຫຼາຍ, ກວ້າງຂວາງ ແລະ ລຶກຊຶ້ງຫຼາຍຂຶ້ນກວ່າເກົ່າ. ທ່າມກາງຂະບວນການວິວັດແຫ່ງການພັດທະນາການປ່ຽນແປງ ແລະ ຕໍ່ເນື່ອງ, ທັງເປັນຄວາມສະຫຼັບຊັບຊ້ອນຫຼາຍຂຶ້ນ ທີ່ຮຽກຮ້ອງໃຫ້ພວກເຮົາທຸກຄົນຈົ່ງສືບຕໍ່ໃນການຮຽນຮູ້ ແລະ ໄວ້ໃຈເພື່ອໃນການເຕີບໂຕໃຫ້ທັນກັບທ່າອ່ຽງການພັດທະນາຢູ່ໃນພາກພື້ນ ແລະ ສາກົນ. ພ້ອມດຽວກັນນີ້ ເປັນການປະກອບສ່ວນໃນການຈັດຕັ້ງປະຕິບັດແຜນເງິນຕາ, ແຜນລະບົບພັດທະນາສະຖາບັນການເງິນ, ກໍຄືພັດທະນາເສດຖະກິດສັງຄົມແຫ່ງຊາດໃຫ້ບັນລຸຕາມຄາດໝາຍ ແລະ ມີປະສິດທິຜົນສູງສຸດ, ແນໃສ່ໃຫ້ການເປັນຢູ່ຂອງພໍ່ແມ່ປະຊາຊົນໃຫ້ນັບມື້ນັບດີຂຶ້ນ. ຕໍ່ວັນທີ 15 ທັນວາ ປີ 2025 ນີ້, ທັງທ່ານ ພຸດພັນ ແກ້ວວົງໄຊ ເລຂາພັກແຂວງຫົວພັນ ພ້ອມດ້ວຍຄະນະໄດ້ມີການຕ້ອນຮັບທັງທ່ານນາງ ປານີ ຢາທໍຕູ້ ກຳມະການກົມການເມືອງສູນກາງພັກ, ຮອງປະທານປະເທດແຫ່ງ ສປປ ລາວ ພ້ອມດ້ວຍຄະນະ ທີ່ສະໜາມບິນໜອງຄ້າງ ພ້ອມດ້ວຍຄວາມບັນຍາກາດອັນອົບອຸ່ນ ຂອງຄະນະທີ່ເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ທີ່ທາງແຂວງຫົວພັນໃນຄັ້ງນີ້, ເພື່ອເປັນການຢ້ຽມຢາມຖາມຂ່າວເຖິງຊີວິດການເປັນຢູ່ຂອງພໍ່ແມ່ປະຊາຊົນບັນດາເຜົ່າແຂວງຫົວພັນ ແລະ ຈະໄດ້ມີການເຂົ້າຮ່ວມພິທີມອບຮັບການນຳໃຊ້ສະໂມສອນກອງ 118 ທະຫານແຂວງຫົວພັນ, ຢ້ຽມຢາມໂຮງໝໍແຂວງຫົວພັນ ແລະ ໂຮງງານຕັດຫຍິບປອງຊິນ ຢູ່ທີ່ທາງເມືອງວຽງໄຊຕື່ມອີກດ້ວຍ. ໂອກາດມາຢ້ຽມຢາມ ແລະ ເຮັດວຽກໃນຄັ້ງນີ້ ພ້ອມດ້ວຍຄະນະການນຳຂັ້ນແຂວງຂອງທາງເມືອງຊຳເໜືອ ໄດ້ມີການເດີນທາງຢ້ຽມຢາມ, ພົບປະໂອ້ລົມ, ພົບປະປະຊາຊົນບ້ານຫ້ວຍມ້າ ແລະ ຫຼານນ້ອຍປະຖົມສົມບູນຜາທີ ເມືອງຊຳເໜືອ, ໂດຍໄດ້ຮັບການຕ້ອນຮັບຈາກທັງປະຊາຊົນ, ຫຼານນ້ອຍນັກຮຽນດ້ວຍຄວາມຮັກແພງ. ຈາກນັ້ນທ່ານໄດ້ເນັ້ນໜັກໃຫ້ປະຊາຊົນເອົາໃຈໃສ່ໃນການພັດທະນາຊີວິດການເປັນຢູ່ ໄປຕາມເງື່ອນໄຂຂອງແຕ່ລະຄອບຄົວ, ໂດຍສະເພາະແມ່ນການຫັນເອົາການປູກຝັງລ້ຽງສັດເປັນທ່າແຮງຕົ້ນຕໍເພື່ອຂາຍເປັນສິນຄ້າ, ຖືເອົາການຂາຍສິນຄ້າເປັນອາຊີບສົ່ງເສີມເພື່ອສ້າງລາຍຮັບເຂົ້າສູ່ຄອບຄົວ, ເຮັດໃຫ້ມີຢູ່ມີກິນ ແລະ ມີສ່ວນແຮ່ໄວ້ ເພື່ອເປັນການຫຼຸດຜ່ອນອອກຈາກຄວາມດ້ອຍພັດທະນາ ແລະ ຫຼຸດພົ້ນອອກຈາກຄວາມທຸກຍາກເທື່ອລະກ້າວ. ລູກຫຼານຕ້ອງເອົາໃຈໃສ່ໃນການສຶກສາຮ່ຳຮຽນຕາມເກນອາຍຸ, ຮັບປະກັນການສັກຢາ, ຢອດຢາວັກຊີນປ້ອງກັນພະຍາດຕາມລະດູການ, ເນັ້ນໃຫ້ບັນດາຄູອາຈານບໍ່ໃຫ້ມີເດັກນ້ອຍນັກຮຽນປະລະການຮຽນ, ເອົາໃຈໃສ່ໃນການສິດສອນ, ສົ່ງເສີມຄວາມຮູ້ໃຫ້ແກ່ຫຼານນ້ອຍນັກຮຽນ ເພື່ອພັດທະນາຊັບພະຍາກອນມະນຸດ, ສ້າງຄົນລຸ້ນໃໝ່ ເພື່ອພັດທະນາປະເທດຊາດໃນອະນາຄົດ. ຕ້ອງຂໍຂອບໃຈພາບຂ່າວຈາກທາງໂທລະພາບແຂວງຫົວພັນມາ ນະ ທີ່ນີ້ດ້ວຍ. ເຈົ້າ ທ່ານຜູ້ຊົມ, ພ້ອມດຽວກັນນັ້ນ ໃນຕອນນີ້ຂ້າພະເຈົ້າເອງຈະນຳພາທຸກທ່ານນັ້ນຕິດຕາມເບິ່ງເປັນພາບບັນຍາກາດຂອງງານວັນລາວ ຫຼື ວັນລາວເຟສຕິວອລ ທີ່ໄດ້ຈັດຂຶ້ນຢູ່ທີ່ທາງປະເທດຝຣັ່ງເສດ. ເຊິ່ງໃນນີ້ນະທ່ານຜູ້ຊົມ, ວັນທີ 12 ທັນວາທີ່ຜ່ານມາ ທີ່ນະຄອນຫຼວງປາຣີ ປະເທດຝຣັ່ງ ໄດ້ຈັດງານວັນລາວ ຫຼື ລາວເຟສຕິວອລ ເພື່ອໂຄສະນາສົ່ງເສີມວັດທະນະທຳ, ແຜ່ນແພ ແລະ ການທ່ອງທ່ຽວຂອງລາວ ໂດຍການເຂົ້າຮ່ວມເປັນປະທານຂອງທ່ານ ກາລະມຸງຄຸນ ສຸພານຸວົງ ເອກອັກຄະລັດຖະທູດລາວປະຈຳປະເທດຝຣັ່ງ ພ້ອມດ້ວຍບັນດາຫົວໜ້າກົມຈາກທາງກະຊວງວັດທະນະທຳ ແລະ ການທ່ອງທ່ຽວ. ສຳລັບງານດັ່ງກ່າວແມ່ນໄດ້ນຳສະເໜີຄວາມງົດງາມທີ່ເປັນເອກະລັກຂອງວັດທະນະທຳ, ການຕ່ຳແຜ່ນແພທີ່ສືບທອດກັນມາຫຼາຍເຊັ່ນຄົນ, ລວມເຖິງຄວາມພາກພູມໃຈຂອງຄົນເຊື້ອຊາດລາວຢູ່ທົ່ວທຸກມຸມໂລກ ທີ່ໄດ້ລາຍນາກໄດ້ຮັບການຮັບຮອງໃຫ້ເປັນມໍລະດົກໂລກຈາກທາງອົງການຢູເນສໂກ. ພ້ອມດຽວກັນນີ້ ຍັງເປັນການຊຸກຍູ້ໃຫ້ທາງແຜ່ນແພຂອງລາວສາມາດກ້າວເຂົ້າສູ່ຕະຫຼາດແຟຊັນສາກົນ, ສົ່ງເສີມຫົວຄິດປະດິດສ້າງຂອງນັກອອກແບບເຄື່ອງນຸ່ງທີ່ຮ່ວມສະໄໝຂອງລາວ ໃຫ້ສາມາດເຂົ້າສູ່ຕະຫຼາດສາກົນ ເພື່ອສ້າງລາຍຮັບໃຫ້ຄົນໃນທ້ອງຖິ່ນ, ໂດຍສະເພາະກໍຄືຕ່ອງໂສ້ຂອງການຜະລິດແຜ່ນແພ, ເຮັດໃຫ້ວັດທະນະທຳການຜະລິດແຜ່ນແພທ້ອງຖິ່ນສາມາດສືບຕໍ່ສ້າງອາຊີບໃຫ້ແກ່ຄົນໃນທ້ອງຖິ່ນໃຫ້ມີຄວາມຍືນຍົງ. ແລະ ງານດັ່ງກ່າວນີ້ຍັງໄດ້ເປັນການສະແດງເຖິງການສົ່ງເສີມຄວາມສາມາດຂອງນັກອອກແບບໄວໜຸ່ມລາວທີ່ມີພອນສະຫວັນ ແລະ ມີຄວາມສາມາດທີ່ໂດດເດັ່ນອີກດ້ວຍ. ຢູ່ໃນງານຍັງໄດ້ນຳສະເໜີໃຫ້ເຫັນເຖິງວິດີໂອໂຄສະນາການທ່ອງທ່ຽວລາວ, ບົດເພງທີ່ປະສົມປະສານກັບສຽງດົນຕີພື້ນເມືອງ, ການສະແດງອາພອນຜ້າລາຍນາກ ແລະ ຊຸດແຜ່ນແພລາວແບບ ປະຍຸກນຳສະໄໝ ຈາກທາງຫ້ອງເສື້ອທີ່ມີຊື່ສຽງຂອງລາວເຖິງ 17 ພາກສ່ວນດ້ວຍກັນ, ໂດຍມີຜູ້ເຂົ້າຮ່ວມຊົມເຖິງ 300 ກວ່າທ່ານ. ງານວັນລາວທີ່ໄດ້ຈັດຂຶ້ນໃນປະເທດຝຣັ່ງຄັ້ງນີ້ ໂດຍໄດ້ຮັບການຮ່ວມມືລະຫວ່າງກະຊວງວັດທະນະທຳ ແລະ ການທ່ອງທ່ຽວ ກັບສະຖານທູດລາວທີ່ປະເທດຝຣັ່ງ, ຜູ້ກໍ່ຕັ້ງລາວແຟຊັນວີກ, ສະມາຄົມທຸລະກິດການທ່ອງທ່ຽວລາວ ແລະ ຫົວໜ່ວຍທຸລະກິດກ່ຽວກັບການຜະລິດແຜ່ນແພເຄື່ອງນຸ່ງທີ່ນຳສະໄໝ. ແລະ ນີ້ກໍຖືໄດ້ວ່າເປັນພາບບັນຍາກາດຢູ່ທີ່ທາງນະຄອນຫຼວງກັດ ໃນເມື່ອບໍ່ດົນທີ່ຜ່ານມາ, ທ່ານ ວັນສີ ກົວມົວ ກຳມະການສຳຮອງຄະນະບໍລິຫານງານສູນກາງພັກ, ຮອງລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ ພ້ອມດ້ວຍຄະນະ ໄດ້ລົງເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ທີ່ບໍລິສັດລ້ານຊ້າງ ມິນິໂລນ ຈຳກັດ ຢູ່ທີ່ເມືອງວິລະບູລີ ຂອງແຂວງສະຫວັນນະເຂດ, ເຊິ່ງໃຫ້ກຽດຕ້ອນຮັບຢ່າງອົບອຸ່ນໂດຍທ່ານ ຄາວ ລິກ ຜູ້ຈັດການພະແນກສິ່ງແວດລ້ອມ ແລະ ຄວາມປອດໄພຂອງບໍລິສັດລ້ານຊ້າງ ມິນິໂລນ ຈຳກັດ, ມີທັງບັນດາທ່ານການນຳຂອງເມືອງ ພ້ອມດ້ວຍພະນັກງານຂອງບໍລິສັດລ້ານຊ້າງ ມິນິໂລນ ຈຳກັດ ເຂົ້າຮ່ວມດ້ວຍກັນ. ໃນໂອກາດນີ້, ທ່ານ ວັນສີ ກົວມົວ ກຳມະການສຳຮອງຄະນະບໍລິຫານງານສູນກາງພັກ, ຮອງລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ ພ້ອມກັບຄະນະ ກໍໄດ້ມາເຄື່ອນໄຫວເຮັດວຽກ ເພື່ອຊຸກຍູ້ວຽກງານຂະແໜງທາງດ້ານວັດທະນະທຳ ແລະ ການທ່ອງທ່ຽວ ທີ່ຕິດພັນກັບການພັດທະນາເສດຖະກິດສັງຄົມ. ພ້ອມດຽວກັນນັ້ນ, ທ່ານຮອງລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ ພ້ອມກັບຄະນະ ກໍຍັງໄດ້ຢ້ຽມຢາມທີມງານວິຊາການຈາກທາງກົມມໍລະດົກ ທີ່ມາປະຈຳຢູ່ທີ່ຫ້ອງການວັດຖຸບູຮານ ເຂດຂຸດຄົ້ນຂອງບໍລິສັດລ້ານຊ້າງ ມິນິໂລນ ຈຳກັດ, ພ້ອມທັງໄດ້ຢ້ຽມຊົມໂຮງງານຜະລິດທອງແດງ ແລະ ບໍ່ໃຕ້ດິນຂອງບໍລິສັດ ແລະ ຍັງໄດ້ຢ້ຽມຢາມການປະຕິບັດວຽກພາກສະໜາມຂອງກົມມໍລະດົກຢູ່ທີ່ບໍ່ຄຳທອງເຊໂນ ຂໍອະໄພ, ຢູ່ທີ່ບໍ່ຄຳທອງເຊໂປນຂອງເມືອງວິລະບູລີນຳຕື່ມອີກ. ອັນນີ້ກໍເປັນອີກໜຶ່ງວຽກງານທີ່ເພິ່ນກໍໄດ້ມີການລົງໄປຢ້ຽມ ວຽກງານດັ່ງກ່າວ ໂດຍຕອບສະໜອງຕາມຄຳເຊື້ອເຊີນຂອງທ່ານ ລີ ແຈມຽງ ປະທານາທິບໍດີແຫ່ງສາທາລະນະລັດເກົາຫຼີ, ທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍພັນລະຍາ ໄດ້ນຳພາຄະນະຜູ້ແທນຂອງ ສປປ ລາວ ຢ້ຽມຢາມທາງການຢູ່ທີ່ ສ ເກົາຫຼີ. ພ້ອມນັ້ນ, ໃນວັນທີ 15 ທັນວາ 2025 ນີ້, ທ່ານ ທອງລຸນ ສີສຸລິດ ກໍຍັງໄດ້ພົບປະສອງຝ່າຍກັບທ່ານ ລີ ແຈມຽງ ປະທານາທິບໍດີແຫ່ງ ສ ເກົາຫຼີ, ໂດຍສອງຝ່າຍໄດ້ມີການປຶກສາຫາລືຫຼາຍບັນຫາ ເພື່ອຊຸກຍູ້ການພົວພັນຮ່ວມມືຂອງສອງຝ່າຍໃຫ້ຂະຫຍາຍຕົວ ແລະ ແຕກດອກອອກຜົນຍິ່ງໆຂຶ້ນ. ໃນໂອກາດນີ້, ປະທານາທິບໍດີ ລີ ແຈມຽງ ໄດ້ຕີລາຄາສູງຕໍ່ການຢ້ຽມຢາມທາງການຢູ່ ສ ເກົາຫຼີຄັ້ງນີ້ ຂອງທ່ານປະທານປະເທດ ທອງລຸນ ສີສຸລິດ ພ້ອມກັບພັນລະຍາ ແລະ ຄະນະຜູ້ແທນຂອງ ສປປ ລາວ, ເຊິ່ງໄດ້ກາຍເປັນຂີດໝາຍອັນສຳຄັນທາງປະຫວັດສາດຂອງການພົວພັນຮ່ວມມືລະຫວ່າງ ສ ເກົາຫຼີ ແລະ ສປປ ລາວ. ຕະຫຼອດສາມທົດສະວັດຜ່ານມາ, ສອງຝ່າຍໄດ້ເຫັນດີເປັນເອກະພາບປະກາດຍົກລະດັບສາຍພົວພັນທາງການທູດລະຫວ່າງ ສປປ ລາວ ແລະ ສ ເກົາຫຼີຂຶ້ນເປັນຄູ່ຮ່ວມມືຮອບດ້ານ, ເພື່ອຍົກລະດັບການຮ່ວມມືຂອງສອງປະເທດໃນດ້ານຕ່າງໆໃຫ້ຂຶ້ນສູ່ລະດັບໃໝ່, ເພື່ອນຳເອົາຜົນປະໂຫຍດຕົວຈິງມາສູ່ປະຊາຊົນສອງຊາດລາວເກົາຫຼີໃຫ້ສູງກວ່າເກົ່າ, ກໍຄື ເພື່ອພາລະກິດສັນຕິພາບ, ມິດຕະພາບ ແລະ ການຮ່ວມມືເພື່ອການພັດທະນາຢ່າງຍືນຍົງຢູ່ໃນພາກພື້ນ ແລະ ໃນໂລກ. ນອກນັ້ນ, ທັງສອງຝ່າຍຍັງໄດ້ປຶກສາຫາລືຫຼາຍບັນຫາ ເພື່ອຍົກສູງການຮ່ວມມື, ເປັນຕົ້ນ ການຮ່ວມມືທາງດ້ານເສດຖະກິດ, ການຄ້າ ແລະ ການລົງທຶນ, ການສຶກສາ, ການທ່ອງທ່ຽວ, ແຮງງານ, ການພັດທະນາພື້ນຖານໂຄງລ່າງ ແລະ ອື່ນໆ. ໃນການຢ້ຽມຢາມຄັ້ງນີ້, ສອງຝ່າຍໄດ້ເຫັນດີຈະຮ່ວມມືກັນຢ່າງເອົາຈິງເອົາຈັງໃນການປາບປາມການສໍ້ໂກງທາງອອນລາຍ ແລະ ການກໍ່ອາຊະຍາກຳຂ້າມຊາດ ແລະ ຈະສ້າງກົນໄກຮ່ວມມືກັນໃນການແກ້ໄຂບັນຫາດັ່ງກ່າວ. ແລະ ໃນນັ້ນ, ທ່ານ ທອງລຸນ ສີສຸລິດ ປະທານປະເທດ ຍັງໄດ້ຕາງໜ້າໃຫ້ແກ່ທາງລັດຖະບານ ແລະ ປະຊາຊົນລາວ ສະແດງຄວາມຂອບໃຈເປັນຢ່າງສູງຕໍ່ການຮ່ວມມື ແລະ ສະໜັບສະໜູນອັນລ້ຳຄ່າຂອງລັດຖະບານ ແລະ ປະຊາຊົນ ສ ເກົາຫຼີ ໃນໄລຍະທີ່ຜ່ານມາ, ໂດຍຜ່ານບັນດາໂຄງການຊ່ວຍເຫຼືອທາງການເພື່ອການພັດທະນາ, ໂຄງການກູ້ຢືມຈາກກອງທຶນຮ່ວມມືທາງດ້ານການພັດທະນາເສດຖະກິດ ແລະ ໂຄງການພັດທະນາຊົນນະບົດຂອງລາວ ກໍຄືໂຄງການແຊວມາອຸນດົງ ແລະ ໂຄງການອື່ນໆ ເພື່ອພັດທະນາຂະແໜງສາທາລະນະສຸກ, ການເກັບກູ້ລະເບີດບໍ່ທັນແຕກທີ່ຍັງຄົງຕົກຄ້າງຢູ່ໃນ ສປປ ລາວ ຫຼື UXO, ການພັດທະນາຊົນນະບົດ, ການພັດທະນາຊັບພະຍາກອນມະນຸດ ແລະ ອື່ນໆ ຢູ່ໃນ ສປປ ລາວ. ພິເສດແມ່ນການສະໜັບສະໜູນ ສປປ ລາວ ໃນການເປັນປະທານອາຊຽນປີ 2024 ໃຫ້ສຳເລັດຢ່າງຈົບງາມ. ພ້ອມນີ້, ທ່ານປະທານາທິບໍດີ ລີ ແຈມຽງ ຍັງໄດ້ສະແດງຄວາມຍິນດີທີ່ຈະສືບຕໍ່ໃນການສະໜັບສະໜູນ ແລະ ຊ່ວຍເຫຼືອທັງ ສປປ ລາວ ໃນດ້ານແຮງງານ, ການສຶກສາ, ການພັດທະນາຊົນນະບົດ ແລະ ໃນດ້ານອື່ນໆ ກໍຄື ການສະໜັບສະໜູນ ສປປ ລາວ ຜັນຂະຫຍາຍຍຸດທະສາດການເຊື່ອມໂຍງ ແລະ ການເຊື່ອມຈອດເຂົ້າກັບພາກພື້ນ ເພື່ອຫັນປະເທດຈາກສະຖານະບໍ່ມີທາງອອກສູ່ທະເລ ໃຫ້ກາຍເປັນປະເທດເຊື່ອມໂຍງກັບພາກພື້ນໃຫ້ສຳເລັດຕາມຄາດໝາຍນັ້ນເອງ. ແລະ ໃນນັ້ນ, ທັງສອງຝ່າຍຍັງໄດ້ເຫັນດີເປັນເອກະພາບໃນການສ້າງເງື່ອນໄຂອຳນວຍຄວາມສະດວກໃຫ້ແກ່ການລົງທຶນລະຫວ່າງສອງປະເທດ, ສະໜັບສະໜູນເຊິ່ງກັນແລະກັນໃນຂອບເຂດຮ່ວມມືອາຊຽນ ສ ເກົາຫຼີ ແລະ ແມ່ນ້ຳຂອງ ສ ເກົາຫຼີ. ພາຍຫຼັງຂອງການພົບປະສອງຝ່າຍດັ່ງກ່າວຄັ້ງນີ້, ທ່ານຜູ້ຊົມ, ທ່ານ ທອງລຸນ ສີສຸລິດ ແລະ ທ່ານ ລີ ແຈມຽງ ຍັງໄດ້ເຂົ້າຮ່ວມການເປັນສັກຂີພະຍານພິທີລົງນາມເອກະສານການຮ່ວມມືລາວ ສ ເກົາຫຼີ ຈຳນວນສາມສະບັບ ໃນຂົງເຂດວຽກງານໄອຍະການ ແລະ ແຮງງານອີກດ້ວຍ. ໃນໂອກາດຂອງການຢ້ຽມຢາມ ສ ເກົາຫຼີ ໃນຄັ້ງນີ້, ທ່ານ ທອງລຸນ ສີສຸລິດ ຍັງໄດ້ຮັບການເຂົ້າຢ້ຽມຄຳນັບຂອງປະທານສະມາຄົມມິດຕະພາບ ສ ເກົາຫຼີ ລາວ ແລະ ປະທານກຸ່ມບໍລິສັດບູຢອງ ຈຳກັດອີກດ້ວຍ. ແລະ ນີ້ກໍຖືໄດ້ວ່າເປັນຂໍ້ມູນຂ່າວສານກັບວຽກງານດັ່ງກ່າວທີ່ເກີດຂຶ້ນທີ່ທາງ ສ ເກົາຫຼີ ທີ່ທາງປະທານເມືອງຊະນະສົມບູນ ໄດ້ຈັດກອງປະຊຸມຄົ້ນຄວ້າປຶກສາຫາລື ເພື່ອກະກຽມຄວາມພ້ອມຈັດງານບຸນປະຕິບັດທຳວິປັດສະນາກຳມະຖານ ຕິດພັນກັບງານບຸນປະເພນີບຸນເຂົ້າສານປະຈຳປີ 2025. ທັງນີ້ກໍເພື່ອເປັນການເຕົ້າໂຮມຄວາມສາມັກຄີ ແລະ ປົກປັກຮັກສາຮີດຄອງປະເພນີອັນດີງາມຂອງຊາດລາວ, ຄົນລາວຊາວພຸດທີ່ເຄີຍປະຕິບັດກັນມາໃຫ້ມີຄວາມຍືນຍົງ. ນອກຈາກນັ້ນ, ຍັງເປັນການຊຸກຍູ້ສົ່ງເສີມວຽກງານສຶກສາສົງເມືອງຊະນະສົມບູນ ໂດຍການເປັນປະທານຂອງພະອາຈານ ຄຳພັກ ພົມມະໄຊ ກຳມະການອົງການພຸດທະສາສະໜາສຳພັນລາວແຂວງຈຳປາສັກ, ປະທານອົງການພຸດທະສາສະໜາສຳພັນລາວເມືອງຊະນະສົມບູນ, ໂດຍມີທ່ານນາງ ກຸຫຼາບ ວັນນະລາດ ປະທານແນວລາວສ້າງຊາດເມືອງ ພ້ອມດ້ວຍຄະນະພັກຮາກຖານ, ກຸ່ມອົງການປົກຄອງບ້ານ ແລະ ອົງການແນວລາວສ້າງຊາດຂັ້ນບ້ານທົ່ວເມືອງ ແມ່ນມີຫ້າກຸ່ມ 47 ບ້ານເຂົ້າຮ່ວມດ້ວຍກັນ. ໃນກອງປະຊຸມ, ທ່ານ ເດືອນພອນ ສີບຸນເຮືອງ ຮອງປະທານແນວລາວສ້າງຊາດເມືອງ ກໍໄດ້ຜ່ານຂໍ້ຕົກລົງຂອງອົງການພຸດທະສາສະໜາສຳພັນລາວແຂວງຈຳປາສັກ ຈຳນວນດັ່ງກ່າວ ແລະ ກໍທັງໄດ້ມີການຜ່ານເອກະສານສະບັບເລກທີ 17/ອພສ ຈ້ຳ ຈສ ລົງໃນວັນທີ 20 ພະຈິກ 2025 ວ່າດ້ວຍການຈັດງານເຂົ້າປະລິດວາດສະກຳ ແລະ ການປະຕິບັດທຳມະກຳມະຖານ ປະຈຳປີ 2025. ຕໍ່ຈາກນັ້ນ, ທາງກອງປະຊຸມກໍໄດ້ເປີດກວ້າງໃຫ້ຜູ້ເຂົ້າຮ່ວມປະກອບຄຳຄິດຄຳເຫັນລົງເລິກຫຼາຍບັນຫາ ເພື່ອເຮັດໃຫ້ກອງປະຊຸມໃນຄັ້ງນີ້ມີເນື້ອໃນຄົບຖ້ວນນັ້ນເອງ. ແລະ ສຳລັບງານບຸນປະລິວາສະກຳປະຕິບັດກຳມະຖານ ໂດຍຕິດພັນກັບບຸນເຂົ້າສານປະຈຳປີ 2025 ແມ່ນຈະໄດ້ຈັດຂຶ້ນເປັນເວລາ 3 ວັນ ຢູ່ທີ່ວັດຫຼວງເມືອງຊະນະສົມບູນ ກໍຄື ໃນວັນທີ 19 ທັນວາ 2025 ນີ້ ຈະເປັນມື້ຕັ້ງບຸນ ແລະ ເຕົ້າໂຮມຄູບາອາຈານ, ພໍ່ຂາວແມ່ຂາວ ແລະ ຍາດໂຍມຈາກບ້ານຕ່າງໆ. ໃນຕອນແລງເວລາ 15 ໂມງ 00 ນາທີ ຈະໄດ້ຈັດພິທີເປີດງານບຸນຢ່າງເປັນທາງການ ແລະ ໃນວັນທີ 20 2025 ໃນຕອນເຊົ້າເວລາ 8 ໂມງ 30 ພະສົງສາມະເນນຈະໄດ້ມີການຍ່າງບິນທະບາດພາຍໃນເດີ່ນວັດ ແລະ ໃນຕອນແລງໃນເວລາ 16 ໂມງ 00 ນາທີ ຈະເລີ່ມທຳພິທີທາງສາສະໜາ, ມີການໄຫວ້ພະ, ຝຶກນັ່ງສະມາທິ, ຍ່າງວົງກົມ, ຟັງທຳມະເທດສະໜາ ແລະ ວັນທີ 21 ທັນວາ 2025 ຕອນເຊົ້າເວລາ 8 ໂມງ 30 ພະສົງສາມະເນນຈະໄດ້ມີການຍ່າງບິນທະບາດ ແລະ ຟັງທຳມະເທດສະໜາຈາກຄູ ໃນວັນທີ 15 ທັນວາ ປີ 2025 ນີ້, ທາງທ່ານ ສັນຕິພາບ ພົມວິຫານ ກຳມະການກົມການເມືອງສູນກາງພັກ, ລັດຖະມົນຕີກະຊວງການເງິນ, ທັງເປັນຫົວໜ້າຄະນະຊີ້ນຳລະດັບຊາດ ການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສຄັ້ງທີ 5 ປະຈຳປີ 2025 ແລະ ມີທັງທ່ານນາງ ເມແກນ ຈອນ ເອກອັກຄະລາຊະທູດອົດສະຕາລີປະຈຳ ສປປ ລາວ, ມີທັງທ່ານ ໄພສານ ຈັນສີນາ ແລະ ທັງທ່ານ ໝອນຄຳ ສຸລິນພູມີ ຮອງຫົວໜ້າພະແນກການເງິນແຂວງ ພ້ອມດ້ວຍຄະນະຈາກກະຊວງ, ຄະນະກຳມະການ ເດີນສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສຂັ້ນແຂວງ ໄດ້ມີການລົງການເຄື່ອນໄຫວ ຫຼືວ່າສຳຫຼວດວຽກງານຕ່າງໆ ຢູ່ທີ່ທາງແຂວງສະຫວັນນະເຂດ. ໃນນີ້ ທ່ານ ແລະ ທາງຄະນະໄດ້ມີການລົງຕິດຕາມການເບິ່ງການຈັດຕັ້ງປະຕິບັດໂຄງການອາຫານທ່ຽງຂອງນ້ອງນັກຮຽນຢູ່ທີ່ທາງບ້ານນາເດື່ອ ເມືອງອຸທຸມພອນ, ຊຶ່ງໂຮງຮຽນແຫ່ງນີ້ໄດ້ຮັບການສະໜັບສະໜູນທາງດ້ານງົບປະມານໃນການສະໜອງແຫຼ່ງອາຫານທ່ຽງໃຫ້ແກ່ນັກຮຽນ, ໂດຍສະເພາະແມ່ນທາງບ້ານນາເຜືອ, ໂດຍໄດ້ຮັບການຊ່ວຍເຫຼືອຈາກໂຄງການ CRS ປ ປັດຈຸບັນໂຮງຮຽນບ້ານນາເຜືອມີນັກຮຽນທັງໝົດຢູ່ທີ່ 103 ຄົນ, ເປັນຍິງ 54 ຄົນ. ໃນໂອກາດນີ້, ທາງທ່ານລັດຖະມົນຕີກະຊວງການເງິນ ແລະ ເອກອັກຄະລາຊະທູດອົດສະຕາລີປະຈຳ ສປປ ລາວ ໄດ້ມີການຮັບຟັງການລາຍງານການຈັດຕັ້ງປະຕິບັດໂຄງການອາຫານທ່ຽງຂອງໂຮງຮຽນແຫ່ງນີ້, ພ້ອມມີການເຊັກຖາມ ແລະ ຊັກຖາມບັນຫາຕ່າງໆ, ຂໍ້ສະດວກ, ຂໍ້ຫຍຸ້ງຍາກ ເພື່ອຈະນຳໄປແກ້ໄຂໃນການປັບປຸງໃຫ້ດີຂຶ້ນໃນອະນາຄົດຕໍ່ໜ້າ. ພ້ອມນັ້ນ, ທັງທ່ານ ສັນຕິພາບ ພົມວິຫານ ແລະ ທັງທ່ານເອກອັກຄະລາຊະທູດອົດສະຕາລີປະຈຳ ສປປ ລາວ ໄດ້ມອບອຸປະກອນການຮຽນ, ອຸປະກອນກິລາໃຫ້ກັບໂຮງຮຽນປະຖົມດັ່ງກ່າວຕື່ມອີກດ້ວຍ. ເວລາຕໍ່ມາ, ທາງທ່ານລັດຖະມົນຕີ ພ້ອມດ້ວຍນັກກວດກາຫ້ອງການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສຂັ້ນແຂວງ ກໍໄດ້ມີການລົງຕິດຕາມການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສຢູ່ທີ່ທາງບ້ານມ່ວງໄຂ່ ເມືອງໄຊພູທອງ, ໂດຍມີທັງທ່ານ ພົມມາ ສົງວິໄລ ປະທານຄະນະກຳມະການອົງການປົກຄອງເມືອງໄຊພູທອງ ເຂົ້າຮ່ວມຮັບຟັງ. ໃນໂອກາດນີ້, ທັງທ່ານ ພູສະຫວັນ ເທບສີທາ ຮອງເຈົ້າເມືອງເມືອງໄຊພູທອງ ໄດ້ມີການລາຍງານບອກໃຫ້ຮູ້ວ່າ ມາຮອດປັດຈຸບັນ ການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສຢູ່ທີ່ທາງບ້ານມ່ວງໄຂ່ໄດ້ຮັບການສຳຫຼວດແລ້ວ. ດັ່ງນັ້ນ, ຈຳນວນທີ່ຢູ່ອາໄສຄາດຄະເນມີຢູ່ທີ່ປະມານ 1,181 ທີ່ຢູ່ອາໄສ, ຈຳນວນທີ່ອາໄສຖືກຈົດນັບຢູ່ທີ່ 1,042 ທີ່ຢູ່ອາໄສ, ຈຳນວນທີ່ຢູ່ອາໄສຖືກຈົດນັບສຳເລັດຢູ່ທີ່ 761 ທີ່ຢູ່ອາໄສ, ຈຳນວນທີ່ຢູ່ອາໄສບໍ່ສາມາດຕິດຕໍ່ໄດ້ມີຢູ່ໜຶ່ງທີ່ຢູ່ອາໄສ, ຈຳນວນທີ່ຢູ່ອາໄສດິນເປົ່າວ່າງ ແລະ ກະຊ່ວງລະດູການບໍ່ແມ່ນເປົ້າໝາຍຂອງການສຳຫຼວດແມ່ນຢູ່ທີ່ 278 ທີ່ຢູ່ອາໄສ, ຈຳນວນທີ່ຢູ່ອາໄສປະຕິເສດສູນທີ່ຢູ່ອາໄສ, ຈຳນວນທີ່ຢູ່ອາໄສກຳລັງສຳຫຼວດຊ່ວງສຳພາດເຈັດທີ່ຢູ່ອາໄສ. ຕໍ່ມາທາງທ່ານລັດຖະມົນຕີກະຊວງການເງິນພ້ອມດ້ວຍຄະນະກໍໄດ້ມີການລົງຕິດຕາມເບິ່ງໂຄງການກໍ່ສ້າງທາງເບຕົງເສີມເຫຼັກຂອງບ້ານມ່ວງໄຂ່. ພ້ອມນັ້ນ, ທາງທ່ານ ໄພສານ ຈັນສີນາ ຮອງຫົວໜ້າພະແນກການເງິນປະຈຳແຂວງ ກໍໄດ້ມີການມອບເງິນໃນນາມຂອງພະແນກການເງິນແຂວງຈຳນວນ 10 ລ້ານກີບ ເພື່ອປະກອບສ່ວນກໍ່ສ້າງທາງເບຕົງພາຍໃນບ້ານມ່ວງໄຂ່ຕື່ມອີກດ້ວຍ. ຕ້ອງຂໍຂອບໃຈພາບຂ່າວຈາກທາງວິທະຍຸກະຈາຍສຽງ. ໃນອາທິດນີ້ເນາະ, ກະຊວງສຶກສາທິການ ແລະ ກິລາຂອງ ສປປ ລາວ, ກະຊວງສຶກສາທິການ ແລະ ກິລາ ໂດຍໄດ້ຮັບການສະໜັບສະໜູນຈາກລັດຖະບານອົດສະຕາລີ ຜ່ານທາງແຜນງານ ບີຄົວ ເນາະ, ເຊິ່ງໄດ້ເລີ່ມຕົ້ນແຜນຖ່າຍທຳບົດເລື່ອງທີສີ່ຂອງແຜນການໂຄສະນາສົ່ງເສີມການສຶກສາແຫ່ງຊາດ, ນຳພາໂດຍສະຖາບັນຄົ້ນຄວ້າວິທະຍາສາດການສຶກສາ ແລະ ຜະລິດໂດຍສູນໂຄສະນາຂ່າວສານການສຶກສາ ແລະ ກິລາຂອງ ສວສ. ຕອນທີສີ່ນີ້ມີຊື່ວ່າ ບ້ານທີ່ໃຫ້ຄວາມສຳຄັນກັບການສຶກສາ, ເຊິ່ງຈະນຳສະເໜີກ່ຽວກັບການຕອບສະໜອງທີ່ໜ້າປະທັບໃຈ ແລະ ນຳພາໂດຍຊຸມຊົນ ເພື່ອແກ້ໄຂອັດຕາການເຂົ້າຮຽນໃຫ້ທີ່ວ່າຫຼຸດລົງ ແລະ ສະແດງໃຫ້ເຫັນວ່າການຮ່ວມມືກັນຈະສາມາດຮັບປະກັນອະນາຄົດທີ່ດີກວ່າເກົ່າຂອງເດັກນ້ອຍໄດ້ແນວໃດ. ທ່ານນາງ ປະລິນຍາເອກ ນາງ ດາລາວອນ ກິດຕິພັນ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາຂອງ ສປປ ລາວ ໄດ້ໄປຢ້ຽມຢາມສະຖານທີ່ຖ່າຍທຳໃນມື້ທຳອິດ ເພື່ອສັງເກດການ ແລະ ໃຫ້ກຳລັງໃຈທີມງານຖ່າຍທຳ. ທ່ານໄດ້ຢັ້ງຢືນກ່ຽວກັບຄວາມສຳຄັນຂອງແຜນງານໂຄສະນາສົ່ງເສີມການສຶກສາ ເພື່ອປັບປ່ຽນທັດສະນະຄະຕິກ່ຽວກັບການສຶກສາ. ແຜນການໂຄສະນາຄັ້ງນີ້ແມ່ນເວົ້າກ່ຽວກັບການສ້າງວິໄສທັດຮ່ວມມືກັນ. ເມື່ອຊຸມຊົນເຫັນໄດ້ຄຸນຄ່າແກ່ການຮຽນ, ເດັກນ້ອຍຈະໄດ້ຮັບທັກສະທີ່ວ່າເຂົາເຈົ້າຕ້ອງການເພື່ອສ້າງຄວາມຈະເລີນຮຸ່ງເຮືອງ ແລະ ປະເທດຊາດຂອງພວກເຮົາກໍຈະມີຄວາມເຂັ້ມແຂງຂຶ້ນ. ດ້ວຍການສະແດງໃຫ້ເຫັນວ່າຄູສອນ, ຄອບຄົວ ແລະ ຊຸມຊົນຈະສາມາດເຮັດວຽກຮ່ວມກັນໄດ້ແນວໃດ ແລະ ພວກເຂົາຈະແນໃສ່ປັບປ່ຽນທັດສະນະຄະຕິ ແລະ ເຮັດໃຫ້ການສຶກສາເປັນບຸລິມະສິດຫຼັກສຳລັບທຸກຄອບຄົວໄດ້ແນວໃດ. ເລື່ອງດັ່ງກ່າວຈະເປັນການຕິດພັນເບິ່ງຕາມຕົວລະຄອນຫຼັກສາມຄົນ ທີ່ມີຊີວິດຂອງເຂົາເຈົ້າໄດ້ປ່ຽນແປງໄປ ຍ້ອນໝູ່ບ້ານຂອງເຂົາເຈົ້າໄດ້ເລືອກທີ່ຈະໃຫ້ການສະໜັບສະໜູນດ້ານການສຶກສາ. ນາງດາວຈະຊ່ວຍວຽກເຮືອນແທນທີ່ຈະໄປໂຮງຮຽນ, ທ້າວພອນເອົາແຕ່ຫຼິ້ນ ແລະ ນາງເປີ້ນຜູ້ທີ່ມີຄວາມພິການທາງຮ່າງກາຍ ບໍ່ໄດ້ລົງທະບຽນເຂົ້າຮຽນ. ນາຍບ້ານໄດ້ຈັດກອງປະຊຸມຮ່ວມກັບຊຸມຊົນ ເພື່ອຍົກໃຫ້ເຫັນເຖິງຜົນກະທົບທາງລົບໃນໄລຍະຍາວ ຈາກທີ່ວ່າເດັກນ້ອຍບໍ່ໄດ້ໄປໂຮງຮຽນ. ຊຸມຊົນດັ່ງກ່າວໄດ້ແຈ້ງວ່າ ພໍ່ແມ່ຕ້ອງສ້ອມແປງໂຮງຮຽນ, ຄູສອນໃຫ້ຄຳປຶກສາແກ່ຄອບຄົວ, ພໍ່ຊ່ວຍປົກປັກຮັກສາປຶ້ມແບບຮຽນ, ແມ່ເອົາລູກໄປເຂົ້າໂຮງຮຽນ ແລະ ພໍ່ເຖົ້າແມ່ເຖົ້າໃຫ້ການສະໜັບສະໜູນດ້ານການຮຽນຮູ້ຢູ່ເຮືອນ. ຫຼັງຈາກນັ້ນ, ເລື່ອງລາວຈະກ້າວຂ້າມໄປຂ້າງໜ້າ 20 ປີ ເພື່ອສະແດງໃຫ້ເຫັນກ່ຽວກັບຜົນໄດ້ຮັບຂອງການໃຫ້ຄຳໝັ້ນສັນຍາດ້ານການຮຽນຮ່ວມກັນ. ດາວກັບຄືນໄປບ້ານໃນຖານະເປັນນັກສະຖາປະນິກ, ພ້ອມກັບຄືນໄປໃນຖານະເປັນພະຍາບານ, ພອນກັບຄືນເປັນພະຍາບານ ແລະ ເປີ້ນກັບໄປໃນຖານະເປັນຄູສອນ. ເລື່ອງລາວດັ່ງກ່າວຈະສິ້ນສຸດລົງດ້ວຍການແບ່ງປັນເລື່ອງລາວຕ່າງໆຂອງເຂົາເຈົ້າກັບນັກຮຽນລຸ້ນໃໝ່. ການຖ່າຍທຳໄດ້ຈັດຂຶ້ນໃນສະຖານທີ່ຕ່າງໆທັງໝູ່ບ້ານ, ລວມທັງໂຮງຮຽນປະຖົມ, ສວນຂອງໝູ່ບ້ານ, ເຮືອນຂອງຄອບຄົວ, ຮ້ານຂາຍເຝີຂອງທ້ອງຖິ່ນ, ສະຖານທີ່ປະຊຸມຂອງວັດ ແລະ ໂຮງໝໍເມືອງ. ການມີສ່ວນຮ່ວມຂອງທ້ອງຖິ່ນແມ່ນເຂັ້ມແຂງຫຼາຍ. ສະມາຊິກຊຸມຊົນຫຼາຍກວ່າ 80 ຄົນໄດ້ອາໄສສະໝັກເຂົ້າຮຽນຮ່ວມ ການສະແດງເລື່ອງດັ່ງກ່າວ ພ້ອມກັບນັກຮຽນ ແລະ ຄູສອນເກືອບ 200 ກວ່າຄົນ ຈາກໂຮງຮຽນທີ່ວ່າເຂົ້າຮ່ວມເນາະ. ອັນນີ້ກໍຖືວ່າເພິ່ນເລີ່ມຖ່າຍທຳຕອນທີ 4 ກ່ຽວກັບການສົ່ງເສີມ ກ່ຽວກັບການສຶກສາໃຫ້ນັກຮຽນຫັນເຂົ້າມາສູ່ການຮຽນໃຫ້ຫຼາຍຂຶ້ນເນາະ. ຖ້າເພິ່ນກໍຈະເຮັດສະແດງລະຄອນຢູ່ໃນບົດຕ່າງໆ. ຊາດ ບ້ານພັດທະນາອອກເມືອງ. ເມື່ອບໍ່ດົນມານີ້, ຫ້ອງການແນວລາວສ້າງຊາດເມືອງຊະນະສົມບູນ ໄດ້ມີການລົງສຳຫຼວດປັບປຸງກົນການຈັດຕັ້ງອົງການແນວລາວສ້າງຊາດບ້ານພັດທະນາອອກເມືອງ ທີ່ກຸ່ມ 3 ບ້ານບຸງຄ່າ ເມືອງຊະນະສົມບູນ ແຂວງຈຳປາສັກ ໂດຍການເປັນປະທານຂອງທັງທ່ານນາງ ກຸຫຼາບ ວັນນະລາດ ຄະນະປະຈຳພັກເມືອງ, ປະທານແນວລາວສ້າງຊາດເມືອງ, ມີທັງທ່ານພັນໂທ ສະໄຫວ ຫຼວງວຸດທິວົງ ຮອງເລຂາຄະນະພັກຮາກຖານຊີ້ນຳກຸ່ມ 3 ບຸງຄ່າ, ພະອາຈານ ບຸດສະດີ ຈັນທະວົງ ຄະນະປະຈຳອົງການພຸດທະສາສະໜາສຳພັນລາວເມືອງ, ເຈົ້າອະທິການວັດປ່າດອນໂພນແຫ້ງ, ມີທັງທ່ານພະນອມໄພ ກຸນວໍລະວົງ ນາຍບ້ານພັດທະນາອອກເມືອງ, ພ້ອມດ້ວຍອົງການຈັດຕັ້ງບ້ານ, ເຖົ້າແກ່ແນວໂຮມ ຕະຫຼອດຮອດພໍ່ແມ່ປະຊາຊົນພາຍໃນບ້ານເຂົ້າຮ່ວມ. ກອງປະຊຸມ, ທັງທ່ານ ບຸນມາກ ສີພົມມະສອນ ປະທານແນວລາວສ້າງຊາດບ້ານພັດທະນາອອກເມືອງ ໄດ້ມີການຜ່ານບົດສະຫຼຸບການຈັດຕັ້ງປະຕິບັດວຽກງານແນວລາວສ້າງຊາດໃນໄລຍະ 1 ປີທີ່ຜ່ານມາ ແລະ ວາງທິດທາງແຜນການຕໍ່ໜ້າ, ຍົກໃຫ້ເຫັນຈຸດດີຈຸດອ່ອນ ແລະ ຂໍ້ຄົງຄ້າງທີ່ອົງການແນວລາວສ້າງຊາດບ້ານພັດທະນາອອກເມືອງຈະໄດ້ສືບຕໍ່ໃນການປັບປຸງແກ້ໄຂໃຫ້ດີຂຶ້ນໃນຕໍ່ໜ້າ. ຈາກນັ້ນ, ທັງທ່ານ ເດືອນພອນ ສີບຸນເຮືອງ ຮອງປະທານແນວລາວສ້າງຊາດ ມີການຜ່ານຂໍ້ຕົກລົງກັບກຳມະການແນວລາວສ້າງຊາດເມືອງຊະນະສົມບູນ ສະບັບເລກທີ 82/ນສມ ລົງວັນທີ 21 ພະຈິກ 2025 ວ່າດ້ວຍການແຕ່ງຕັ້ງຮອງປະທານແນວລາວສ້າງຊາດບ້ານພັດທະນາອອກເມືອງ. ໃນນັ້ນເຫັນດີແຕ່ງຕັ້ງທັງທ່ານ ວິລະ ແກ້ວກອງສີ ເປັນປະທານແຮງງານແນວລາວສ້າງຊາດບ້ານພັດທະນາອອກເມືອງຜູ້ໃໝ່ ເພື່ອທົດແທນຮອງປະທານແນວລາວສ້າງຊາດຜູ້ເກົ່າທີ່ໄດ້ເສຍຊີວິດ. ຕອນທ້າຍກອງປະຊຸມ, ປະທານກໍໄດ້ມີການປະກອບຄຳຄິດຄຳເຫັນໂອ້ລົມ ເພື່ອເຮັດໃຫ້ກອງປະຊຸມປັບປຸງກົນຈັກການຈັດຕັ້ງຂອງອົງການແນວລາວສ້າງຊາດບ້ານພັດທະນາອອກເມືອງ ໃຫ້ມີຄວາມເຂັ້ມແຂງ ແລະ ໜັກແໜ້ນເພີ່ມຕື່ມ. ຕ້ອງຂໍຂອບໃຈພາບຂ່າວຈາກທາງສື່ມວນຊົນເມືອງ. ໃນວັນທີ 11 ຫາວັນທີ 19 ທັນວາ ປີ 2025 ນີ້, ການນຳຂັ້ນເມືອງ ແລະ ພະນັກງານຫຼັກແຫຼ່ງພາຍໃນເມືອງ, ປະຊາຊົນໄດ້ມີການສ້າງຄວາມສາມັກຄີເປັນຂະບວນການ ເພື່ອກະກຽມຄວາມພ້ອມຮອບດ້ານໃນການຈັດພິທີປະກາດຮັບຮອງເມືອງໄຊສະຖານ ເປັນເມືອງສາມັກຄີປອງດອງ, ການຈັດງານບຸນປະເພນີດອກແດງ ຫຼືວ່າບຸນປະເພນີຂອງເຜົ່າໄປປະຈຳປີ 2025 ແລະ ເປັນການສ້າງຕັ້ງເມືອງໄຊຄົບຮອບ 16 ປີ, ຂໍອະໄພ, ເມືອງໄຊສະຖານຄົບຮອບ 16 ປີ, ຊຶ່ງໄດ້ມີການສ້າງຂະບວນການອອກແຮງງານລວມອະນາໄມປະດັບປະດາຕາມສຳນັກງານ, ອົງການ, ມີການຖາງຫຍ້າ, ຖົມບວກ, ຖົມຂຸມຕາມເສັ້ນທາງ, ເທທາງຂຶ້ນຈຸດຊົມວິວຂອງເມືອງ. ພ້ອມນີ້ຍັງມີການອະນາໄມສະຖານທີ່ຈັດງານ ແລະ ກະທັງນີ້ເພື່ອເປັນການຮັ່ງຫາກະກຽມຄວາມພ້ອມໃນດ້ານຕ່າງໆ ເພື່ອເຮັດໃຫ້ການປະກາດຮັບຮອງເມືອງໄຊສະຖານເປັນສະຖານທີ່ຈັດຕັ້ງປະຕິບັດຂະບວນການສ້າງຄອບຄົວ ແລະ ບ້ານສາມັກຄີປອງດອງ ແລະ ເພື່ອເປັນການສະເຫຼີມສະຫຼອງບຸນດອກແດງປະຈຳປີ 2025 ເພື່ອເຮັດໃຫ້ເປັນບັນຍາກາດອັນຟົດຟື້ນ, ເຕັມໄປດ້ວຍຄວາມເບີກບານມ່ວນຊື່ນ ແລະ ໜ້າປະທັບໃຈຕໍ່ບັນດາແຂກທີ່ມາທ່ຽວຊົມພາຍໃນງານ, ໂດຍສະເພາະແມ່ນເມືອງໄຊສະຖານ. ຊຶ່ງພິທີດັ່ງກ່າວຈະໄດ້ມີການຈັດຂຶ້ນໃນລະຫວ່າງວັນທີ 20 ແລະ ກະ 21 ປີ 2025 ນີ້, ຊຶ່ງຈະມີຫຼາກຫຼາຍກິດຈະກຳ ເປັນຕົ້ນແມ່ນການຮັບຊົມສະແດງສິລະປະວັນນະຄະດີ, ຮ້ອງເພງ, ບົດຟ້ອນຂອງນ້ອງນ້ອຍນັກຮຽນ, ກິດຈະກຳແລ່ນໄຖ່, ດຶງເຊືອກ ແລະ ກະການແຂ່ງຂັນປະກວດອາຫານ ແລະ ກິດຈະກຳອື່ນໆ. ເມື່ອບໍ່ດົນມານີ້ເນາະ ຢູ່ທີ່ເດີ່ນສະໜາມກິລາເມືອງທ່າແຕງ ໄດ້ເປີດຂະບວນການແຂ່ງຂັນກິລາຂຶ້ນຢ່າງເປັນທາງການ, ໂດຍເປັນກຽດເຂົ້າຮ່ວມຂອງທ່ານ ພົງສະຫວັດ ສີຫາລາດ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງ, ທ່ານ ໄຊສະໜອມ ເພັນພະຈັນ ກຳມະການພັກເມືອງ, ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ, ມີບັນດາຫົວໜ້າຄະນະຫ້ອງການຂັ້ນເມືອງ, ຄະນະເຂດ, ຈຸດສຸມພັດທະນາເຂດ ແລະ ກະແຂກຖືກເຊີນທຸກພາກສ່ວນ, ຄູອາຈານ ພ້ອມດ້ວຍກ້ອນກຳລັງນັກກິລາເຂົ້າຮ່ວມຢ່າງພ້ອມພຽງ. ທ່ານ ພົງສະຫວັດ ສີຫາລາດ ເນາະ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງ ເພິ່ນໄດ້ກ່າວເປີດພິທີການແຂ່ງຂັນກິລາທົ່ວເມືອງທ່າແຕງວ່າ ການແຂ່ງຂັນກິລາໃນຄັ້ງນີ້ ສຸດທີ່ມີຄວາມໝາຍຄວາມສຳຄັນຢ່າງຍິ່ງ ເພາະຈັດຂຶ້ນທ່າມກາງບັນຍາກາດທີ່ວ່າທົ່ວພັກລັດສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີ ແລະ ວັນຄ້າຍວັນເກີດຂອງປະທານໄກສອນ ພົມວິຫານ ຄົບຮອບ 105 ປີ. ເວົ້າລວມວ່າສະເພາະກໍຄືເມືອງທ່າແຕງ, ຫ້ອງການສຶກສາທິການ ແລະ ກິລາເມືອງ ຈັດການແຂ່ງຂັນກິລາໃນຄັ້ງນີ້ ເຊິ່ງປະກອບມີສອງປະເພດກິລາຄື ບານເຕະກິລາ ແລະກະກິລາເປຕັງ ແລະ ສີ່ລາຍການແຂ່ງຂັນ ບານເຕະອາວຸໂສເຈັດຄົນ, ບານເຕະເຍົາວະຊົນເຈັດຄົນ, ບານເຕະທົ່ວໄປ 11 ຄົນ ແລະ ກິລາເປຕັງທົ່ວໄປ. ເຊິ່ງວ່າໂອກາດນີ້ ທ່ານ ພົງສະຫວັດ ສິງຫາລາດ ຮອງເລຂາພັກ, ປະທານຄະນະກຳມະການປົກຄອງເມືອງ ຮຽກຮ້ອງມາຍັງຄະນະຮັບຜິດຊອບ, ກຳມະການຕັດສິນ, ຄູຝຶກ ແລະ ນັກກິລາ ປະຕິບັດເຄົາລົບກະຕິກາການຫຼິ້ນກິລາຢ່າງເຂັ້ມງວດ, ມີນ້ຳໃຈນັກກິລາ, ຮູ້ໄດ້ຮູ້ເສຍ ແລະ ຮູ້ອະໄພເຊິ່ງກັນແລະກັນ. ອັນນີ້ຄືເພິ່ນກໍໄດ້ເປີດຂະບວນການແຂ່ງຂັນກິລາທົ່ວເມືອງທ່າແຕງ. ຂອບໃຈຂໍ້ມູນຂ່າວສານຈາກ ປະຕິບັດເຄົາລົບກະຕິກາການຫຼິ້ນກິລາຢ່າງເຂັ້ມງວດ, ມີນ້ຳໃຈນັກກິລາ, ຮູ້ໄດ້ຮູ້ເສຍ ແລະ ຮູ້ອະໄພເຊິ່ງກັນແລະກັນ. ອັນນີ້ຄືເພິ່ນກໍໄດ້ເປີດຂະບວນການແຂ່ງຂັນກິລາທົ່ວເມືອງທ່າແຕງ. ຂອບໃຈຂໍ້ມູນຂ່າວສານຈາກອິນປອນ. ເຈົ້າ ທ່ານຜູ້ຊົມ ແລະ ເຮົາມາສືບຕໍ່ກັນທີ່ນັກກິລາຟັນດາບຊາຍແຂວງບໍລິຄຳໄຊ ທ່ານຜູ້ຊົມ ສາມາດຍາດໄດ້ສອງຫຼຽນຄຳ ຈາກງານນະຄອນຫຼວງວຽງຈັນພາລາເກມ 2025. ທ້າວ ສະເຫຼີມໄຊ ໄຊຍະສິດ ນັກກິລາຟັນດາບແຂວງບໍລິຄຳໄຊ ຍາດໄດ້ສອງຫຼຽນຄຳຈາກການແຂ່ງຂັນລົງຟັນດາບສອງລາຍການ, ນັ້ນກໍຄືປະເພດເອເປ້ ແລະ ກໍປະເພດເຊເບີ ບັນລຸຕາມຄາດໝາຍທີ່ວາງໄວ້. ຂະນະດຽວກັນ, ຫຼຽນເງິນ ແລະ ຫຼຽນທອງຕົກເປັນຂອງນັກກິລາຈາກທາງແຂວງສະຫວັນນະເຂດ. ການແຂ່ງຂັນກິລາຟັນດາບໃນວັນທີ 16 ທັນວາ ປີ 2025 ຢູ່ທີ່ທາງສະໂມສອນໃຫຍ່ມະຫາວິທະຍາໄລແຫ່ງຊາດ ໃນງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 4 ທີ່ນະຄອນຫຼວງວຽງຈັນ ພາລາເກມ 2025 ທີ່ນະຄອນຫຼວງວຽງຈັນໄດ້ຮັບກຽດເປັນເຈົ້າພາບ. ທ້າວ ສະເຫຼີມໄຊ ໄຊຍະສິດ ບອກໃຫ້ຮູ້ວ່າມີຄວາມຮູ້ສຶກດີໃຈ ແລະ ກໍພາກພູມໃຈທີ່ຕົນເອງສາມາດຍາດໄດ້ເຖິງສອງຫຼຽນຄຳ ມາໃຫ້ທາງຄະນະນັກກິລາແຂວງບໍລິຄຳໄຊ ພາຍຫຼັງທີ່ຕົນເອງໄດ້ເອົາໃຈໃສ່ໃນການຝຶກຊ້ອມຢ່າງແຂງແຮງ ໂດຍໃຊ້ເວລາປະມານ 2 ຫາ 3 ເດືອນ ຜ່ານການລົງການແຂ່ງຂັນຕົວຈິງ ເຫັນວ່າປະສົບຄວາມສຳເລັດຕາມຄາດໝາຍທີ່ວາງໄວ້. ຈາກການລົງການແຂ່ງຂັນສອງລາຍການ ນັ້ນກໍຄືດາບເອເປ້ ແລະ ເຊເບີ ເອົາຊະນະນັກກິລາຈາກແຂວງສະຫວັນນະເຂດທັງສອງຄົນ. ສຳລັບການແຂ່ງຂັນກິລາຟັນດາບງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 4 ຖືວ່າເປັນຄັ້ງທຳອິດ ແລະ ສາມາດເຮັດສຳເລັດຕາມເປົ້າໝາຍ, ພ້ອມທັງໃຫ້ຄຳໝັ້ນສັນຍາວ່າຈະຮັກສາສະຖິຕິນີ້ໄວ້. ສ່ວນແຜນການແຂ່ງຂັນໃນຕໍ່ໜ້າ, ຕົນເອງຈະຖືກຄັດເລືອກເປັນຕົວແທນຂອງນັກກິລາຄົນພິການລາວ ຫຼື ນັກກິລາທີມຊາດ ເຂົ້າຮ່ວມການແຂ່ງຂັນມະຫະກຳກິລາຄົນພິການອາຊຽນພາລາເກມຄັ້ງທີ 13 ປີ 2026 ທີ່ນະຄອນລາຊະສີມາ ປະເທດໄທ ເປັນກຽດເປັນເຈົ້າພາບໃນເດືອນມັງກອນປີ 2026 ພ້ອມທັງຈະຕັ້ງໃຈຝຶກຝົນ ສ້າງຊື່ສຽງໃຫ້ກັບຕົນເອງ, ຄອບຄົວ ແລະ ກໍຄືປະເທດຊາດ. ນອກຈາກນີ້ຍັງຈະໄດ້ຮັບການຂໍສະໜັບສະໜູນຈາກທາງພາກສ່ວນທີ່ກ່ຽວຂ້ອງ ກໍຄືກຳລັງແຮງໃຈຈາກປະຊາຊົນລາວບັນດາເຜົ່າ, ເວົ້າລວມເວົ້າສະເພາະກໍຄືພໍ່ແມ່ປະຊາຊົນແຂວງບໍລິຄຳໄຊ ສົ່ງກຳລັງແຮງໃຈຕົນເອງເພື່ອຊຸກຍູ້ຍາດໄດ້ຜົນງານທີ່ດີທີ່ສຸດຕື່ມອີກດ້ວຍ. ການແຂ່ງຂັນກິລາຟັນດາບງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 4 ເລີ່ມແຂ່ງຂັນນັບຕັ້ງແຕ່ວັນທີ 15 ທັນວາ ປີ 2025 ທີ່ສະໂມສອນໃຫຍ່ມະຫາວິທະຍາໄລແຫ່ງຊາດ, ມີນັກກິລາມາຈາກສີ່ພາກສ່ວນເຂົ້າຮ່ວມ, ນັ້ນກໍຄືແຂວງວຽງຈັນ, ບໍລິຄຳໄຊ, ຄຳມ່ວນ, ຫຼວງພະບາງ ແລະ ນະຄອນຫຼວງ. ເຈົ້າພາບນັກກິລາເຂົ້າຮ່ວມທັງໝົດແປດຄົນ, ເປັນຍິງສາມຄົນ, ແບ່ງອອກເປັນສອງປະເພດກິລາ ກໍຄືດາບເອເປ້ຊາຍຍິງ ຄລາສ A ແລະ ຄລາສ B ແລະ ດາບເຊເບີຊາຍຍິງ ຄລາສ A ແລະ ຄລາສ B ມີຊິງໄຊກັນສີ່ຫຼຽນຄຳ, ສີ່ຫຼຽນເງິນ ແລະ ກໍສີ່ຫຼຽນທອງແດງນັ້ນເອງ. ຕ້ອງຂໍຂອບໃຈພາບຂ່າວຈາກທາງໜັງສືພິມວຽງຈັນໃໝ່. ວັນທີ 16 ທັນວາ 2025 ນີ້, ກອງບັນຊາການ ປກສ ແຂວງໄຊຍະບູລີ ໄດ້ຈັດພິທີຈູດທຳລາຍເອກະສານໝົດອາຍຸໃນການນຳໃຊ້ເອກະສານທີ່ໃຊ້ການບໍ່ໄດ້ ທີ່ເສຍຫາຍຈາກໄພນ້ຳຖ້ວມ ໂດຍການເປັນກຽດເຂົ້າຮ່ວມຂອງທ່ານພັນເອກ ບຸນທ່ຽງ ພັນດີ ຄະນະພັກ, ຮອງຫົວໜ້າກອງບັນຊາການ ປກສ ແຂວງ, ມີຫົວໜ້າຫ້ອງການ, ຮອງຫົວໜ້າຫ້ອງການ, ກອງອ້ອມຂ້າງ ພ້ອມດ້ວຍພະນັກງານທີ່ກ່ຽວຂ້ອງເຂົ້າຮ່ວມ. ເຊິ່ງວ່າໃນພິທີ ທ່ານພັນໂທ ວຽງໄຊ ແສງທອງ ຄະນະພັກ, ຫົວໜ້າຫ້ອງການກອງບັນຊາການ ປກສ ແຂວງ ໄດ້ຂຶ້ນຜ່ານບົດລາຍງານເລື່ອງການກວດກາ ແລະ ທຳລາຍເອກະສານ, ສຳນວນ, ສຳເນົາ ທີ່ໝົດອາຍຸໃນການນຳໃຊ້ຂອງກອງບັນຊາການ ປກສ ແຂວງໄຊຍະບູລີ ປະຈຳປີ 2025 ໂດຍອີງຕາມແຈ້ງການຂອງກົມສຳນວນສຳເນົາ ກະຊວງປ້ອງກັນຄວາມສະຫງົບ ສະບັບເລກທີ 872/ຫວກ ປກສ ລົງວັນທີ 21 ສິງຫາ 2021 ກອງບັນຊາການ ປກສ ແຂວງ ໄດ້ຊີ້ນຳໃຫ້ບັນດາຫ້ອງການອ້ອມຂ້າງ ແລະ ກອງບັນຊາການ ປກສ 11 ເມືອງໃນທົ່ວແຂວງຮັບຊາບ, ສາມາດເກັບທ້ອນໂຮມເອກະສານທີ່ວ່າໝົດອາຍຸໃນການນຳໃຊ້ທີ່ບັນດາຫ້ອງການກອງອ້ອມຂ້າງ ແລະ ກອງບັນຊາການ ປກສ 11 ເມືອງ ປະກອບມີຈຳນວນ 14,201 ສະບັບ. ໃນພິທີກໍໄດ້ຈູດທຳລາຍເອກະສານ 14,201 ສະບັບຕື່ມອີກເນາະ. ອັນນີ້ກໍຄືໄດ້ວ່າກອງບັນຊາການ ປກສ ແຂວງໄຊຍະບູລີ. ວຽກງານດັ່ງກ່າວໄດ້ຈັດຂຶ້ນໃນວັນທີ 17 ທັນວາ 2025 ທີ່ເມືອງວຽງໄຊ ແຂວງຫົວພັນ ໄດ້ຈັດງານບຸນປະເພນີຊົນເຜົ່າ ແລະ ເທດສະການດອກຊາກຸຣະປະຈຳປີ 2025 ຂຶ້ນ ຢູ່ທີ່ສະໜາມຫຼວງຂອງເມືອງ, ໂດຍມີທ່ານ ຄຳແພງ ໄຊສົມແພງ ກຳມະການສູນກາງພັກ ເຈົ້າແຂວງແຂວງຫົວພັນ, ທ່ານ ພອນສຸກ ອິນທະວົງ ຮອງເລຂາຄະນະບໍລິຫານງານພັກແຂວງ, ທ່ານນາງ ສວຍເພັດ ທອງສົມບັດ ຄະນະປະຈຳພັກແຂວງ, ເລຂາຄະນະບໍລິຫານງານພັກເມືອງວຽງໄຊ, ມີທັງບັນດາທ່ານການນຳຂອງແຂວງ, ພະແນກການ, ກົມກອງ, ການນຳຂອງເມືອງ, ພະນັກງານລັດຖະກອນ ແລະ ປະຊາຊົນບັນດາເຜົ່າອ້ອມຂ້າງເມືອງວຽງໄຊເຂົ້າຮ່ວມກັນຢ່າງຄຶກຄື້ນ. ໃນພິທີ, ທ່ານນາງ ສວຍເພັດ ທອງສົມບັດ ເລຂາຄະນະບໍລິຫານງານພັກເມືອງວຽງໄຊ ກໍໄດ້ກ່າວເປີດພິທີຢ່າງເປັນທາງການວ່າ, ການຈັດງານບຸນປະເພນີຊົນເຜົ່າເທດສະການດອກຊາກຸຣະປະຈຳປີ 2025 ປີນີ້ ສຸດທີ່ມີເນື້ອໃນ ມີຄວາມສຳຄັນຢ່າງເລິກເຊິ່ງ, ເພາະເປັນການສ້າງຂະບວນການເພື່ອຄຳນັບຮັບຕ້ອນວັນບຸນສຳຄັນຕ່າງໆຂອງພັກຂອງຊາດ ໃຫ້ມີບັນຍາກາດຄຶກຄື້ນມ່ວນຊື່ນ, ທັງເປັນການອະນຸລັກ ສົ່ງເສີມວັດທະນະທຳຮີດຄອງປະເພນີອັນດີງາມຂອງຊາດຂອງແຕ່ລະເຜົ່າໃຫ້ມີຄວາມຍືນຍົງ. ພ້ອມນັ້ນຍັງເປັນການເຕົ້າໂຮມຄວາມສາມັກຄີບັນດາເຜົ່າໃນທົ່ວເມືອງ ໃຫ້ມີຄວາມໜັກແໜ້ນເຂັ້ມແຂງ, ທັງເປັນການສົ່ງເສີມວຽກງານທ່ອງທ່ຽວຢູ່ທີ່ເມືອງວຽງໄຊໃຫ້ກວ້າງຂວາງ, ດຶງດູດນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດເຂົ້າມາທ່ຽວຊົມຕາມສະຖານທີ່ທ່ອງທ່ຽວຢູ່ທີ່ເມືອງວຽງໄຊໃຫ້ນັບມື້ນັບຫຼາຍຂຶ້ນ. ສ້າງເງື່ອນໄຂໃຫ້ແກ່ນັກທຸລະກິດ, ພໍ່ຄ້າຊາວຂາຍ, ປະຊາຊົນບັນດາເຜົ່າ ໄດ້ມີໂອກາດນຳເອົາສິນຄ້າປະເພດຕ່າງໆ ມາວາງສະແດງແລກປ່ຽນສິນຄ້າ ແລະ ກໍຊື້ຂາຍ, ເຮັດໃຫ້ເມືອງມີລາຍຮັບເພີ່ມຂຶ້ນເລື້ອຍໆນັ້ນເອງ. ແລະ ງານບຸນປະເພນີຊົນເຜົ່າ ແລະ ເທດສະການດອກຊາກຸຣະປະຈຳປີ 2025 ຢູ່ເມືອງວຽງໄຊ ປະກອບດ້ວຍບັນດາກິດຈະກຳການແຂ່ງຂັນກິລາພື້ນເມືອງ ເປັນຕົ້ນກໍແມ່ນ ກິລາຕໍ່ແລ່ ແລະ ກໍຕໍ່ຂາງມົ້ງ, ບານສົ່ງຍິງຊາຍ, ກິລາຍິງໜ້າເກັກ, ຮັບຊົມເບິ່ງເປັນສິລະປະວັນນະຄະດີ ກໍຄືບົດຟ້ອນ, ຮ້ອງເພງ, ຂັບລຳທ້ອງຖິ່ນ, ຕີຄ້ອງ, ຕີກອງ ແລະ ກິດຈະກຳໂຍນໝາກຄອນ, ພິທີການສູ່ຂວັນຂອງຫ້າເຜົ່າໃນທົ່ວເມືອງ. ພ້ອມນີ້ຍັງຈະມີການວາງສະແດງສິນຄ້າພື້ນເມືອງ, ນິທັດສະນາການ, ທ່ຽວຊົມດອກຊາກຸຣະ, ສວນມິດຕະພາບລາວ-ຍີ່ປຸ່ນ, ທ່ຽວຊົມເຂດອະນຸສອນສະຖານເມືອງວຽງໄຊ ແລະ ສະຖານທີ່ທ່ອງທ່ຽວຕ່າງໆຕື່ມອີກ. ແລະ ໂອກາດດັ່ງກ່າວນີ້, ທ່ານເລຂາຄະນະບໍລິຫານງານພັກເມືອງວຽງໄຊ ກໍຍັງໄດ້ຮຽກຮ້ອງ ແລະ ເຊີນຊວນມາຍັງບັນດາທ່ານແຂກທີ່ມີກຽດ, ນັກທຸລະກິດ, ພໍ່ຄ້າຊາວຂາຍທັງພາຍໃນ ແລະ ຈາກຕ່າງປະເທດ, ພໍ່ແມ່ພີ່ນ້ອງປະຊາຊົນບັນດາເຜົ່າໃນທົ່ວເມືອງ, ພາຍໃນແຂວງ, ຕ່າງເມືອງ ແລະ ນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ຈົ່ງພ້ອມກັນປະກອບສ່ວນເຂົ້າໃນການຊົມເຊຍ, ສ້າງບັນຍາກາດໃຫ້ມີຄວາມຄຶກຄື້ນມ່ວນຊື່ນ ແລະ ຮັບປະກັນຄວາມສະຫງົບປອດໄພໃຫ້ແກ່ງານບຸນຂອງເມືອງຄັ້ງນີ້ດ້ວຍ. ໃນພິທີອັນສະຫງ່າລາສີນີ້, ທ່ານ ຄຳແພງ ໄຊສົມແພງ ກຳມະການສູນກາງພັກ, ເຈົ້າແຂວງແຂວງຫົວພັນ ກໍໄດ້ຜ່ານສານອວຍພອນ, ໂດຍທ່ານກໍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ບັນດາຜົນງານທີ່ຄະນະພັກ, ອຳນາດການປົກຄອງ ແລະ ປະຊາຊົນບັນດາເຜົ່າທົ່ວເມືອງວຽງໄຊຍາດມາໄດ້ໃນໄລຍະຜ່ານມາ, ພ້ອມທັງຮຽກຮ້ອງໃຫ້ແກ່ທຸກພາກສ່ວນສືບຕໍ່ສ້າງຜົນງານໃຫ້ຍິ່ງໃຫຍ່ຂຶ້ນໄປເລື້ອຍໆ, ໂດຍສະເພາະແມ່ນການຮັບປະກັນທາງດ້ານການເມືອງ, ຄວາມສະຫງົບສຸກທົ່ວປວງຊົນ, ຄວາມສາມັກຄີບັນດາເຜົ່າ, ພ້ອມກັນປົກປັກຮັກສາວັດທະນະທຳ, ຮີດຄອງປະເພນີອັນດີງາມຂອງຊາດ ກໍຄືຂອງເມືອງ, ຂອງເຜົ່າ ໄວ້ໃຫ້ຍືນຍົງ, ຄຽງຄູ່ກັບຊາວເມືອງວຽງໄຊ, ດິນແດນແຫ່ງປະຫວັດສາດ ໄວ້ຕະຫຼອດການລະນານ, ເພື່ອພ້ອມກັນສ້າງສາພັດທະນາເມືອງວຽງໄຊໃຫ້ໄດ້ຮັບການພັດທະນາກ້າວຂຶ້ນໄປຢ່າງບໍ່ຢຸດຢັ້ງ. ແລະ ກໍບຸນປະເພນີຊົນເຜົ່າ ແລະ ເທດສະການດອກຊາກຸຣະ ປະຈຳປີ 2025 ຢູ່ທີ່ເມືອງວຽງໄຊ ໄດ້ສະແດງໃຫ້ເຫັນເຖິງຄວາມສາມັກຄີປອງດອງຂອງປະຊາຊົນບັນດາເຜົ່າ, ທັງເປັນການສົ່ງເສີມການຄ້າພາຍໃນ, ປະຊາສຳພັນດຶງດູດນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ເຂົ້າມາທ່ຽວຊົມເມືອງວຽງໄຊໃຫ້ຫຼາຍຂຶ້ນ. ແລະ ງານດັ່ງກ່າວນີ້ເນາະທ່ານຜູ້ຊົມ ຈະໄດ້ມີການຈັດຂຶ້ນ 3 ວັນນັ້ນເອງ, ເລີ່ມຕົ້ນກໍຄືເລີ່ມຕົ້ນໃນວັນທີ 17 ຈົນໄປເຖິງວັນທີ 19 ທັນວາ 2025 ນີ້. ສຳລັບວຽກງານດັ່ງກ່າວນີ້ ທາງ ອພສ ເມືອງຊະນະສົມບູນ ກໍຄືທາງອົງການພະພຸດທະສາສະໜາສຳພັນລາວເມືອງຊະນະສົມບູນ ໄດ້ຈັດເປັນກອງປະຊຸມຄົ້ນຄວ້າປຶກສາຫາລື ເພື່ອກະກຽມຄວາມພ້ອມຈັດງານບຸນປະຕິບັດທຳວິປັດສະນາກຳມະຖານ ທີ່ຕິດພັນກັບງານບຸນປະເພນີບຸນເຂົ້າສານປະຈຳປີ 2025. ທັງນີ້ກໍເພື່ອເປັນການເຕົ້າໂຮມຄວາມສາມັກຄີ ແລະ ປົກປັກຮັກສາຮີດຄອງປະເພນີອັນດີງາມຂອງຊາດລາວ, ຄົນລາວຊາວພຸດ ທີ່ເຄີຍປະຕິບັດກັນມາໃຫ້ຍືນຍົງ. ນອກຈາກນັ້ນ ຍັງເປັນການຊຸກຍູ້ສົ່ງເສີມວຽກງານສຶກສາສົງເມືອງຊະນະສົມບູນ ໂດຍການເປັນປະທານຂອງພະອາຈານ ຄຳພັກ ພົມມະໄຊ ກຳມະການອົງການພຸດທະສາສະໜາສຳພັນລາວແຂວງຈຳປາສັກ, ປະທານອົງການພຸດທະສາສະໜາສຳພັນລາວເມືອງຊະນະສົມບູນ, ໂດຍມີທ່ານນາງ ກຸຫຼາບ ວັນນະລາດ ປະທານແນວລາວສ້າງຊາດເມືອງ ພ້ອມດ້ວຍຄະນະພັກຮາກຖານກຸ່ມ, ອົງການປົກຄອງບ້ານ ແລະ ອົງການແນວລາວສ້າງຊາດຂັ້ນບ້ານທົ່ວເມືອງ ມີຫ້າກຸ່ມ 47 ບ້ານເຂົ້າຮ່ວມດ້ວຍກັນ. ໃນກອງປະຊຸມ ທ່ານ ເດືອນພອນ ສີບຸນເຮືອງ ຮອງປະທານແນວລາວສ້າງຊາດເມືອງ ກໍໄດ້ຜ່ານຂໍ້ຕົກລົງຂອງອົງການພຸດທະສາສະໜາສຳພັນລາວແຂວງຈຳປາສັກ ສະບັບເລກທີ 17/ອພສ ຈ້ຳ ຈສ ລົງໃນວັນທີ 20 ພະຈິກ ປີ 2025 ວ່າດ້ວຍການຈັດງານເຂົ້າ ປະລິວາສະກຳ ແລະ ການປະຕິບັດທຳກຳມະຖານ ປະຈຳປີ 2025. ຕໍ່ຈາກນັ້ນ, ທາງກອງປະຊຸມກໍໄດ້ເປີດກວ້າງໃຫ້ຜູ້ທີ່ເຂົ້າຮ່ວມປະກອບຄຳຄິດຄຳເຫັນລົງເລິກຫຼາຍບັນຫາ ເພື່ອເຮັດໃຫ້ກອງປະຊຸມຄັ້ງນີ້ມີເນື້ອໃນຄົບຖ້ວນນັ້ນເອງ. ສຳລັບງານບຸນປະລິວາສະກຳ ແລະ ປະຕິບັດກຳມະຖານ ໂດຍໄດ້ຕິດພັນກັບງານບຸນເຂົ້າສານປະຈຳປີ 2025 ແມ່ນຈະໄດ້ຈັດຂຶ້ນເປັນເວລາ 3 ວັນ ຢູ່ທີ່ວັດຫຼວງເມືອງຊະນະສົມບູນ ກໍຄືໃນວັນທີ 19 ທັນວາ 2025 ນີ້ ຈະເປັນມື້ຕັ້ງບຸນ ແລະ ເຕົ້າໂຮມຄູບາອາຈານ, ພໍ່ຂາວແມ່ຂາວ ແລະ ຍາດໂຍມຈາກບ້ານຕ່າງໆ ແລະ ຕອນແລງໃນເວລາ 15 ໂມງ 00 ນາທີ ຈະມີພິທີເປີດງານບຸນຢ່າງເປັນທາງການ. ຫຼັງຈາກນັ້ນຕໍ່ໃນວັນທີ 20 ທັນວາ 2025 ໃນຕອນເຊົ້າເວລາ 8 ໂມງ 30 ຈະມີພະສົງສາມະເນນຍ່າງບິນທະບາດພາຍໃນເດີ່ນວັດ ແລະ ໃນຕອນແລງເວລາ 16 ໂມງ 00 ນາທີ ຈະເລີ່ມທຳພິທີທາງສາສະໜາ, ມີການໄຫວ້ພະ, ຝຶກນັ່ງສະມາທິ, ຍ່າງວົງກົມ, ຟັງທຳມະເທດສະໜາ ແລະ ວັນທີ 21 ທັນວາ 2025 ຕອນເຊົ້າເວລາ 8 ໂມງ 30 ພະສົງສາມະເນນຈະໄດ້ມີການຍ່າງບິນທະບາດ ແລະ ຟັງທຳມະເທດສະໜາຈາກຄູບາອາຈານຕາມພິທີທາງສາສະໜາກັນຕື່ມ. ອັນນີ້ກໍຖືໄດ້ວ່າເພິ່ນໄດ້ມີການຈັດຕັ້ງປະຕິບັດກັນແລ້ວ ແລະ ງານບຸນດັ່ງກ່າວຈະໄດ້ເລີ່ມຕົ້ນຂຶ້ນໃນວັນທີ 19 ທັນວາ 2025 ທີ່ໃກ້ຈະມາເຖິງນີ້ທ່ານຜູ້ຊົມ. ທັງໝົດກໍຕ້ອງຂໍຂອບໃຈຂໍ້ມູນຂ່າວຄັ້ງນີ້ຈາກສື່ມວນຊົນເມືອງຊະນະສົມບູນ. ເຈົ້າ, ສ່ວນວ່າໃນຕອນນີ້ມາຕິດຕາມອີກໜຶ່ງຂ່າວທີ່ໜ້າສົນໃຈ ສຳລັບທາງດ້ານປະຊາຊົນບ້ານວັງເງິນ ເມືອງປາກແຊງ ຈັດງານບຸນເນາະ ປົດປີຂອງເຜົ່າກຶມມຸປະຈຳປີ 2025 ນີ້. ສຳລັບເມື່ອບໍ່ດົນທີ່ຜ່ານມານີ້ ຢູ່ທີ່ບ້ານວັງເງິນ ເມືອງປາກແຊງ ແຂວງຫຼວງພະບາງ ເປັນເຈົ້າພາບຈັດງານບຸນປົດປີຂອງເຜົ່າກຶມມຸ ບຸນເກີ ປະຈຳປີ 2025 ໂດຍການໃຫ້ກຽດເຂົ້າຮ່ວມຂອງທ່ານ ບຸນມີ ວັນນະລາດ ຄະນະປະຈຳພັກເມືອງ, ປະທານແນວລາວສ້າງຊາດເມືອງປາກແຊງ, ທ່ານນາງ ໃບ ສຸລິນທັນ ຮອງປະທານສະຫະພັນແມ່ຍິງເມືອງປາກແຊງ, ທັງເປັນຜູ້ຊີ້ນຳວຽກງານກຸ່ມບ້ານວັງເງິນ, ທ່ານ ຊຽງພິມ ໄຊສົງຄາມ ເລຂາພັກບ້ານວັງເງິນ, ພ້ອມດ້ວຍການນຳຂັ້ນເມືອງ ແລະ ກໍແຂກຮັບເຊີນບ້ານອ້ອມຂ້າງ ຕະຫຼອດຮອດປະຊາຊົນ ເຂົ້າຮ່ວມຢ່າງຫຼວງຫຼາຍ. ທ່ານ ຊຽງພິມ ໄຊສົງຄາມ ໄດ້ຜ່ານບົດສະຫຼຸບການຈັດຕັ້ງປະຕິບັດວຽກງານຮອບດ້ານຂອງບ້ານໃນໄລຍະຜ່ານມາ. ບ້ານວັງເງິນເປັນບ້ານໜຶ່ງທີ່ວ່າຂຶ້ນກັບເມືອງປາກແຊງ, ຫ່າງຈາກເທດສະບານເມືອງ 5 ກິໂລແມັດ, ທົ່ວບ້ານມີ 129 ຄອບຄົວ, ມີພົນລະເມືອງ 698 ຄົນ, ເປັນຍິງ 353 ຄົນ, ມີສອງຊົນເຜົ່າອາໄສຢູ່ຮ່ວມກັນຄື ເຜົ່າກຶມມຸ, ເຜົ່າລາວ ແລະ ກໍອາຊີບປະຊາຊົນສ່ວນໃຫຍ່ແມ່ນເຮັດໄຮ່, ປູກເຂົ້າ, ເຮັດນາ, ປູກຝັງລ້ຽງສັດ ແລະ ກໍຄ້າຂາຍຈຳນວນໜຶ່ງ. ໃນ 1 ປີຜ່ານມາ, ບ້ານວັງເງິນສາມາດສ້າງລາຍຮັບໄດ້ 6 ຕື້ກວ່າກີບ. ຈາກນັ້ນ, ທ່ານນາງ ໃບ ສຸລິນທັນ ຮອງປະທານສະຫະພັນແມ່ຍິງເມືອງປາກແຊງ ໄດ້ໃຫ້ກຽດຂຶ້ນເຜີຍແຜ່ເລົ່າເຊື້ອປະຫວັດຄວາມເປັນມາຂອງບຸນປົກປີຂອງເຜົ່າກຶມມຸ ເປັນແຕ່ໄລຍະທີ່ເຄີຍສືບທອດກັນມາ, ພ້ອມທັງອວຍພອນໃນພິທີທີ່ມີຄວາມໝາຍຄວາມສຳຄັນນີ້. ທ່ານ ບຸນມີ ວັນນະລາດ ຄະນະປະຈຳພັກເມືອງ, ປະທານແນວລາວສ້າງຊາດເມືອງປາກແຊງ ກໍໄດ້ກ່າວສະແດງຄວາມຊົມເຊີຍຕໍ່ກັບຜົນງານທີ່ບ້ານຍາດມາໄດ້ໃນໄລຍະຜ່ານມາ ແລະ ກໍອວຍພອນຕໍ່ກັບງານບຸນປົດປີຂອງເຜົ່າກຶມມຸປີນີ້. ຂໍໃຫ້ທຸກຄົນມີຄວາມສຸກສົມຫວັງ, ພ້ອມທັງຮຽກຮ້ອງໃຫ້ປະຊາຊົນຈົ່ງພ້ອມກັນປົກປັກຮັກສາ ແລະ ສົ່ງເສີມມູນເຊື້ອຮີດຄອງປະເພນີວັດທະນະທຳອັນດີງາມຂອງຊາດ ກໍຄືຮີດຄອງປະເພນີຂອງເຜົ່າກຶມມຸ ໃຫ້ໄດ້ຍາວນານ ເພື່ອໃຫ້ລູກຫຼານຂອງຕົນໄດ້ສືບທອດກັນຕໍ່ໜ້າ. ພ້ອມທັງຮັບຊົມການສະແດງວັນນະຄະດີຂອງນ້ອງນ້ອຍນັກຮຽນ ການເຕີມຂອງເຜົ່າກຶມມຸ, ຊຶ່ງເຕັມໄປດ້ວຍບັນຍາກາດທີ່ວ່າມ່ວນຊື່ນ ແລະ ກໍອົບອຸ່ນເນາະ. ຂໍຂອບໃຈຂ່າວຈາກແກ່ນຄຳ ສົມໃຈປອງ. ນີ້ກໍຖືວ່າເປັນບັນຍາກາດ. ເຊິ່ງໃນນີ້ກໍໄດ້ມີການລາຍງານໃຫ້ຮູ້ຈາກທາງເຈົ້າໜ້າທີ່ພະແນກຕຳຫຼວດກອງບັນຊາການ ປກສ ນະຄອນໄກສອນ ພົມວິຫານ ໄດ້ລາຍງານໃຫ້ຮູ້ວ່າ ໃນຊ່ວງງານບຸນນະມັດສະການພະທາດອີຮັງປະຈຳປີ 2025 ເຊິ່ງໄດ້ຈັດຂຶ້ນໃນລະຫວ່າງວັນທີ 29 ພະຈິກ ຈົນເຖິງວັນທີ 5 ທັນວາ 2025 ທີ່ຜ່ານມາ ໄດ້ເກີດມີປາກົດການຫຍໍ້ທໍ້ທີ່ເກີດຂຶ້ນໃນງານບຸນ, ເຊິ່ງມີກຸ່ມຄົນບໍ່ດີໄດ້ກໍ່ເຫດລັກຊັບປະຊາຊົນທີ່ເດີນທາງມາທ່ອງທ່ຽວພາຍໃນງານບຸນ ໂດຍຮູບການທີ່ໃຊ້ຂອງມີຄົມເພື່ອປາດກະເປົາເງິນ ແລ້ວລັກເອົາຊັບສິນທີ່ມີຄ່າໄປ. ໃນ 1 ວັນແມ່ນມີເຫດການເກີດຂຶ້ນເຖິງຫ້າຄັ້ງ, ໄດ້ສ້າງຜົນເສຍຫາຍລວມທັງໝົດແມ່ນມີເງິນກີບຈຳນວນ 19 ລ້ານ 5 ແສນກີບ, ເງິນບາດຈຳນວນ 6,420 ບາດ ແລະ ໂທລະສັບມືຖືໜຶ່ງໜ່ວຍ. ເຊິ່ງເຫດການໄດ້ເກີດຂຶ້ນໃນວັນທີ 30 ພະຈິກຂອງປີ 2025 ຜ່ານມາ. ເມື່ອໄດ້ຮັບແຈ້ງຄວາມ, ທາງເຈົ້າໜ້າທີ່ທີ່ຮັບຜິດຊອບໃນງານບຸນ ຈຶ່ງໄດ້ປະສານສົມທົບກັບທາງເຈົ້າໜ້າທີ່ວິຊາສະເພາະ ປກສ ແຂວງ ລົງຕິດຕາມກວດກາເບິ່ງສະຖານທີ່ທີ່ເກີດເຫດຕົວຈິງ ເພື່ອຄົ້ນຫາຜູ້ທີ່ກະທຳຜິດຕາມຫຼັກການວິຊາສະເພາະ, ສືບຫາຂໍ້ມູນເບາະແສຜູ້ທີ່ກໍ່ເຫດ ແລະ ກຳນົດເປົ້າໝາຍຄົນຮ້າຍດັ່ງກ່າວໄດ້ຢ່າງຊັດເຈນ. ຈົນມາຮອດເວລາປະມານ 15 ໂມງ 00 ນາທີຂອງວັນດຽວກັນນັ້ນ ຈຶ່ງພົບເຫັນເປົ້າໝາຍໜ້າສົງໄສ ເປັນເພດຍິງທີ່ກຳລັງຈະເອົາຕົວຫຼົບໜີ. ດັ່ງນັ້ນ ທາງເຈົ້າໜ້າທີ່ຈຶ່ງໄດ້ສະແດງຕົວເຂົ້າກັກຕົວຜູ້ກ່ຽວມາສືບສວນສອບສວນຕາມລະບຽບຂັ້ນຕອນຂອງກົດໝາຍນັ້ນເອງ. ແລະ ກໍຜ່ານການສອບສວນຈຶ່ງໄດ້ຮູ້ວ່າຜູ້ກໍ່ເຫດຊື່ວ່ານາງ ຟາມ ທິຊວນ ອາຍຸ 57 ປີ ອາຊີບກຳມະກອນ ເຊື້ອຊາດຫວຽດນາມ ສັນຊາດຫວຽດນາມ ບ້ານຢູ່ຊວນຈິງ ເມືອງກິມເຊິນ ແຂວງນິນບິງ ປະເທດຫວຽດນາມນັ້ນເອງ ແລະ ກໍໄດ້ຮັບສາລະພາບວ່າ ຜູ້ກ່ຽວພ້ອມດ້ວຍໝູ່ອີກຈຳນວນສາມຄົນ ເຊິ່ງເປັນຄົນຫວຽດນາມ ກໍຄືມີຊື່ວ່ານາງເຮືອງ ແລະ ນາງຈຽນ ແລະ ກໍນາງໜຽວ ແມ່ນໄດ້ອາໄສຢູ່ທີ່ໄຊງ່ອນ ປະເທດຫວຽດນາມ, ເຊິ່ງພວກກ່ຽວແມ່ນໄດ້ເຫັນຂ່າວໂຄສະນາທາງສື່ອອນລາຍ ກໍຄືທາງເຟສບຸກ ວ່າມີການຈັດງານບຸນນະມັດສະການພະທາດອິນຮັງ ຢູ່ທີ່ນະຄອນໄກສອນພົມວິຫານ ແຂວງສະຫວັນນະເຂດ ກໍຄືປະເທດລາວຂອງພວກເຮົານະທ່ານຜູ້ຊົມ, ຈຶ່ງໄດ້ມີການຊັກຊວນກັນມາກໍ່ເຫດປາດກະເປົາເງິນ. ຫຼັງຈາກນັ້ນພວກກ່ຽວກໍໄດ້ພາກັນເດີນທາງຈາກທາງໄຊງ່ອນມາທາງປະເທດກຳປູເຈຍ ແລ້ວກໍເຂົ້າມາທີ່ປະເທດລາວ ໂດຍຜ່ານເຂົ້າມາດ່ານຊາຍແດນນານົກຂຽນ ແຂວງຈຳປາສັກ ກໍຄືຊາຍແດນລາວກຳປູເຈຍ. ເມື່ອມາຮອດແຂວງສະຫວັນນະເຂດປະມານ 2 ໂມງຂອງວັນທີ 30 ເດືອນ 11 ປີ 2025 ແລ້ວກໍໄດ້ມີການພັກເຊົາຢູ່ໃນຄິວລົດຈົນຮອດເວລາ 8 ໂມງ ກໍໄດ້ພາກັນໄປຕະຫຼາດສະຫວັນໄຊ. ພໍໄປຮອດເວລາປະມານ 11 ໂມງຂອງວັນດຽວກັນນັ້ນ, ພວກກ່ຽວກໍໄດ້ພາກັນຂີ່ລົດສອງແຖວເຂົ້າໄປງານບຸນພະທາດອີຮັງ ເພື່ອກໍ່ເຫດລັກຊັບສິນຂອງປະຊາຊົນຢູ່ພາຍໃນງານບຸນນະມັດສະການດັ່ງກ່າວ. ແລະ ກໍໃນການກໍ່ເຫດແມ່ນໄດ້ເຮັດເປັນທີມງານ ແບ່ງຄວາມຮັບຜິດຊອບໜ້າທີ່ໃຜໜ້າທີ່ມັນ ກໍຄື ຜູ້ຊອກຫາເປົ້າໝາຍທີ່ຈະລົງມືລັກ ໂດຍຈະເລືອກເອົາເປົ້າໝາຍທີ່ເປັນເພດຍິງທີ່ພາຍກະເປົາ ແລະ ບໍ່ມີຄວາມລະມັດລະວັງ ແລ້ວຈະພາກັນຍ່າງຕິດຕາມ ຖ້າເປົ້າໝາຍໄປຊື້ເຄື່ອງ ແລ້ວກໍຈະເຂົ້າໄປໃກ້ຊິດກັບຕົວຜູ້ທີ່ເສຍຫາຍ ແລະ ກໍເຂົ້າປະກົບຄົນລະຂ້າງ ບັງບຸກຄົນອື່ນທີ່ຈະເຂົ້າມາໃກ້ ຫຼື ບັງບໍ່ໃຫ້ຄົນອ້ອມຂ້າງນັ້ນເຫັນ ແລ້ວກໍຈະໃຊ້ມີດຍາວປະມານ 10 ຊັງຕີແມັດ ປາດກະເປົາເງິນຂອງຜູ້ເສຍຫາຍນັ້ນ ເພື່ອທີ່ຈະຈົກເອົາເງິນ ຫຼື ຊັບສິນອື່ນໆຂອງຜູ້ເສຍຫາຍ. ຈາກນັ້ນກໍຈະນຳເອົາຊັບສິນທີ່ລັກໄດ້ໄປມອບໃຫ້ແກ່ພັກພວກທີ່ລໍຖ້າຢູ່ທີ່ຂ້າງນອກ ເພື່ອເກັບຮັກສາໄວ້ກ່ອນ ນຳມາແບ່ງກັນນັ້ນເອງ. ຜ່ານມາຜູ້ຖືກຫາຈຳນວນດັ່ງກ່າວແມ່ນໄດ້ເຄີຍໄປເຄື່ອນໄຫວກໍ່ເຫດປາດກະເປົາແລ້ວ ລັກເອົາເງິນຂອງຜູ້ເສຍຫາຍຢູ່ທີ່ງານບຸນກິນຈຽງ ແຂວງຊຽງຂວາງ ໃນຊ່ວງເດືອນ 1 ຂອງປີ 2025 ຜ່ານມາ, ຊຶ່ງໄດ້ກໍ່ເຫດໄປ 10 ກວ່າຄັ້ງໃນງານບຸນດັ່ງກ່າວ ກໍຄືທາງແຂວງຊຽງຂວາງນັ້ນເອງ. ສຳລັບການກະທຳ ຫຼື ການເຄື່ອນໄຫວຂອງພວກກ່ຽວ ໄດ້ສ້າງຜົນເສຍຫາຍຕໍ່ຊັບສິນ ແລະ ກຳມະສິດຂອງຄົນອື່ນ. ນອກຈາກນັ້ນຍັງສ້າງຄວາມບໍ່ສະຫງົບ ແລະ ຄວາມບໍ່ເປັນລະບຽບຮຽບຮ້ອຍໃນສັງຄົມ. ຕໍ່ການກະທຳດັ່ງກ່າວນັ້ນ ແມ່ນຜິດຕໍ່ປະມວນກົດໝາຍອາຍາແຫ່ງ ສປປ ລາວ ສະບັບປັບປຸງຂອງປີ 2017 ມາດຕາທີ 231. ສ່ວນວ່ານາງເຮືອງ, ນາງຈຽນ ແລະ ນາງໜຽວ, ປັດຈຸບັນພວກກ່ຽວແມ່ນໄດ້ເອົາຕົວຫຼົບໜີຈາກການດຳເນີນຄະດີຂອງເຈົ້າໜ້າທີ່. ປັດຈຸບັນເຈົ້າໜ້າທີ່ພວກເຮົາແມ່ນຍັງໄດ້ສືບຕໍ່ກັກຕົວພວກກ່ຽວທັງສາມຄົນ ເພື່ອທີ່ຈະດຳເນີນຄະດີຕາມລະບຽບຂັ້ນຕອນຂອງກົດໝາຍຕໍ່ໄປ. ກໍຖືໄດ້ວ່າສະຫຼຸບໄດ້ແລ້ວກໍຄືແມ່ນຜູ້ຖືກຫານີ້ກັກຕົວໄດ້ໜຶ່ງຄົນ ກໍຄືແມ່ນເພດຍິງເນາະ ເປັນສັນຊາດຫວຽດນາມ ກໍຄືນາງ ຟາມ ທິຊວນ, ສ່ວນວ່າອີກສາມຄົນ ຜະລິດລະດູແລ້ງ ແລະ ສົ່ງເສີມການປຸງແຕ່ງໄມ້ ສ້າງມູນຄ່າເພີ່ມຢູ່ແຂວງອຸດົມໄຊ. ໃນວັນທີ 17 ທັນວາທີ່ຜ່ານມາ, ທ່ານປະລິນຍາເອກ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ພ້ອມດ້ວຍຫົວໜ້າກົມ, ຮອງກົມ, ຫົວໜ້າພະແນກ ແລະ ພາກສ່ວນທີ່ກ່ຽວຂ້ອງ ໄດ້ສືບຕໍ່ເຄື່ອນໄຫວຢ້ຽມຢາມ ແລະ ຊຸກຍູ້ວຽກງານການຜະລິດກະສິກຳ ແລະ ອຸດສາຫະກຳປຸງແຕ່ງຢູ່ທີ່ແຂວງອຸດົມໄຊ. ທ່ານລັດຖະມົນຕີພ້ອມດ້ວຍຄະນະໄດ້ລົງເຄື່ອນໄຫວຢ້ຽມຢາມພື້ນທີ່ການຜະລິດຢູ່ທີ່ເມືອງຫຼາ, ໂດຍໄດ້ລົງເບິ່ງຕົວຈິງຂະບວນການປູກພືດລະດູແລ້ງຂອງປະຊາຊົນ, ເປັນຕົ້ນກໍແມ່ນການປູກຖົ່ວເບີ, ປູກຢາສູບ ແລະ ພືດຜັກອື່ນໆຈຳນວນໜຶ່ງ. ໃນໂອກາດນີ້, ທ່ານລັດຖະມົນຕີໄດ້ກ່າວເນັ້ນໜັກເຖິງຄວາມສຳຄັນຂອງວຽກງານການສົ່ງເສີມການຜະລິດພືດລະດູແລ້ງວ່າ, ການຜະລິດລະດູແລ້ງມີຄວາມສຳຄັນຕໍ່ການພັດທະນາເສດຖະກິດຂັ້ນຮາກຖານ, ເປັນການນຳໃຊ້ທ່າແຮງຂອງດິນ ແລະ ນ້ຳ ພາຍຫຼັງການເກັບກ່ຽວເຂົ້ານາປີໃຫ້ເກີດປະໂຫຍດສູງສຸດ. ການປູກພືດອາຍຸສັ້ນແຕ່ໃຫ້ໄດ້ຜົນຜະລິດໄວ ບໍ່ພຽງແຕ່ຊ່ວຍສ້າງລາຍຮັບເພີ່ມ ແລະ ແກ້ໄຂຄວາມທຸກຍາກໃຫ້ແກ່ປະຊາຊົນ, ແຕ່ຍັງເປັນການຮັບປະກັນຄວາມໝັ້ນຄົງທາງດ້ານສະບຽງອາຫານ ແລະ ຜະລິດວັດຖຸດິບສະໜອງໃຫ້ແກ່ໂຮງງານອຸດສາຫະກຳພາຍໃນ ເພື່ອຫຼຸດຜ່ອນການນຳເຂົ້າຈາກຕ່າງປະເທດ. ຈາກນັ້ນ, ຄະນະກໍໄດ້ເດີນທາງໄປຢ້ຽມຢາມໂຮງງານປຸງແຕ່ງໄມ້ຊວງໄຊ, ເຊິ່ງຕັ້ງຢູ່ບ້ານກໍນ້ອຍ, ເມືອງໄຊ ແລະ ທ່ານປະລິນຍາເອກ ລິນຄຳ ດວງສະຫວັນ ພ້ອມດ້ວຍຄະນະ ໄດ້ຢ້ຽມຊົມຂະບວນການຜະລິດພາຍໃນໂຮງງານ, ໂດຍສະເພາະແມ່ນການຜະລິດ ການແປຮູບໄມ້ ແລະ ກະເປັນການຜະລິດຕະພັນເຟີນີເຈີທີ່ມີຄວາມປານີດ ເຊັ່ນ ຕູ້, ຕຽງ, ໂຕະອາຫານ ແລະ ເຄື່ອງໃຊ້ສອຍຕ່າງໆ. ທ່ານລັດຖະມົນຕີໄດ້ຍ້ອງຍໍຊົມເຊີຍ ແລະ ຊີ້ໃຫ້ເຫັນເຖິງຄວາມສຳຄັນຂອງການຫັນປ່ຽນຈາກການຂາຍໄມ້ທ່ອນມາເປັນການແປຮູບ ເປັນຜະລິດຕະພັນສຳເລັດຮູບ ກໍຄືແມ່ນຫົວໃຈສຳຄັນໃນການສ້າງມູນຄ່າເພີ່ມໃຫ້ແກ່ຊັບພະຍາກອນຂອງຊາດ ແລະ ການຜະລິດເປັນເຟີນີເຈີ ບໍ່ພຽງແຕ່ເຮັດໃຫ້ເຮົາສາມາດຂາຍໄດ້ລາຄາສູງຂຶ້ນ ແລະ ນຳເງິນຕາເຂົ້າມາຕ່າງປະເທດເນາະ, ເງິນຕາຕ່າງປະເທດເຂົ້າມາ ຜ່ານການສົ່ງອອກຈຳນວນຫຼາຍເທົ່ານັ້ນ, ແຕ່ກໍຍັງເປັນການສ້າງວຽກເຮັດງານທຳໃຫ້ແກ່ແຮງງານລາວ ແລະ ກະຍົກລະດັບສີມືຊ່າງໄມ້ຂອງລາວເຮົາ ໃຫ້ກ້າວສູ່ມາດຕະຖານສາກົນ, ເຊິ່ງການເຄື່ອນໄຫວສະແດງໃຫ້ເຫັນເຖິງຄວາມເອົາໃຈໃສ່ຂອງກະຊວງກະສິກຳ ແລະ ສິ່ງແວດລ້ອມ ໃນການຊຸກຍູ້ການຜະລິດທີ່ເປັນມິດກັບສິ່ງແວດລ້ອມ ຄວບຄູ່ໄປກັນກັບການພັດທະນາເສດຖະກິດແບບຍືນຍົງເນາະ. ຕ້ອງຂໍຂອບໃຈຂ່າວຈາກທ່ານແສງອາທິດເນາະ. ນີ້ກໍຄືການປຸງແຕ່ງຈາກໄມ້ທ່ອນໄປເປັນໄມ້ແປຮູບ ເພື່ອສ້າງລາຍຮັບໃຫ້ແກ່ປະຊາຊົນລາວເຮົາມີລາຍຮັບກັນຫຼາຍຂຶ້ນເຈົ້າ. ເຈົ້າ, ພ້ອມດຽວກັນນັ້ນ ຕາມຕໍ່ອີກໜຶ່ງວຽກງານ, ເຊິ່ງໃນນີ້ຈະເປັນວຽກງານໂຍທາທິການ ແລະ ຂົນສົ່ງຂອງແຂວງບໍ່ແກ້ວ ໄດ້ມີການລົງທຶນຂອງລັດ ລວມແຜນອະນຸມັດໃນປີ 2025 ເຖິງ 54 ຕື້ກວ່າກີບ. ວຽກງານໂຍທາທິການ ແລະ ຂົນສົ່ງ ແມ່ນວຽກງານໜຶ່ງທີ່ສຳຄັນໃນການລົງທຶນຂອງລັດເພື່ອພັດທະນາ, ເຊິ່ງມີທັງໝົດ 67 ໂຄງການ, ມີມູນຄ່າຕາມສັນຍາທັງໝົດແມ່ນ 3 ຕື້ກັບ 62 ຕື້ກວ່າກີບເນາະ. ໃນນັ້ນ ໜ້າວຽກທີ່ຈະຕ້ອງໄດ້ຈັດຕັ້ງປະຕິບັດເປັນເງິນທັງໝົດແມ່ນ 749 ຕື້ກວ່າກີບ, ຊຳລະໄປແລ້ວ 305 ຕື້ກວ່າກີບ ແລະ ຍັງຄ້າງຊຳລະບ່ວງປະຕິບັດໄດ້ 444 ຕື້ກວ່າກີບ ແລະ ແຜນຈະຕ້ອງໄດ້ສືບຕໍ່ວຽກທີ່ຄ້າງຕາມສັນຍາເປັນເງິນທັງໝົດແມ່ນ 2,757 ຕື້ກວ່າກີບ. ໃນນີ້ແມ່ນມີໜີ້ສິນບ່ວງສຸກເສີນ 99 ຕື້ກວ່າກີບ, ຊຳລະໄປແລ້ວ 21 ຕື້ກວ່າກີບ ແລະ ຍັງຄ້າງຊຳລະເປັນເງິນ 78 ຕື້ກວ່າກີບ. ໂຄງການສະເໜີໃໝ່ແມ່ນມີ 33 ໂຄງການ, ໃນນັ້ນໂຄງການສະເໜີເຂົ້າປີ 2025 ແມ່ນມີທັງໝົດ 21 ໂຄງການ, ມີມູນຄ່າ 353 ຕື້ກວ່າກີບ. ບ່ວງປົກກະຕິແມ່ນມີຈຳນວນ 11 ໂຄງການ, ລວມມູນຄ່າ 294 ຕື້ກວ່າກີບ. ບ່ວງທຶນຟື້ນຟູໄພພິບັດແມ່ນມີຈຳນວນຫົກໂຄງການ, ລວມມູນຄ່າ 40 ຕື້ກວ່າກີບ. ໂຄງການບູລະນະຮັກສາ ແລະ ສ້ອມແປງທາງຫຼວງແຫ່ງຊາດປີ 2025 ແມ່ນມີຈຳນວນສີ່ສັນຍາ, ລວມມູນຄ່າທັງໝົດ 18 ຕື້ກວ່າກີບ. ບ່ວງເປົ້າໝາຍສະເພາະເກີນ 50 ຕື້ ແມ່ນມີຈຳນວນຫ້າໂຄງການ, ລວມມູນຄ່າ 693 ຕື້ກວ່າກີບ ແລະ ໂຄງການສືບຕໍ່ຂອງແຂວງບໍ່ແກ້ວມີຈຳນວນ 11 ໂຄງການ, ລວມມູນຄ່າທັງໝົດ 1,600 ຕື້ກວ່າກີບ ນັບແຕ່ປີ 2023 ເປັນຕົ້ນມາ. ທົ່ວແຂວງແມ່ນມີເສັ້ນທາງຍາວທັງໝົດ 1,475.48 ກິໂລແມັດ, ມີບ້ານ 248 ບ້ານ, ມີເສັ້ນທາງເຂົ້າເຖິງແລ້ວ 243 ບ້ານ, ຍັງຫ້າບ້ານຢູ່ທີ່ເມືອງຜາອຸດົມ, ໃນນັ້ນ 30% ແມ່ນທ່ຽວໄດ້ສອງລະດູການ ແລະ ຍັງອີກ 70% ຍັງເປັນທາງຍົກລະດັບ. ສະນັ້ນ, ຍາມລະດູຝົນແມ່ນພົບກັບຄວາມຫຍຸ້ງຍາກ, ທາງເປັນບຸມ, ທາງເປັນຂຸມເປັນບວກເນາະຜູ້ຊົມ ແລະ ກໍທ່ຽວບໍ່ໄດ້ເລີຍ. ຍາມແລ້ງກໍມີຂີ້ຝຸ່ນ. ຕໍ່ກັບສະພາບຄວາມຫຍຸ້ງຍາກດັ່ງກ່າວນັ້ນ, ຈຶ່ງຂໍສະເໜີຍົກລະດັບເສັ້ນທາງຫຼວງແຫ່ງຊາດແຜນທີ 1 ໃຫ້ສາມາດຮັບນ້ຳໜັກໄດ້ 11 ໂຕນຕໍ່ເພົາ ເປັນຕົ້ນທາງ ຂອງ R3 ເປັນເລືອດເສັ້ນໃຫຍ່ໃນການຂົນສົ່ງ ແລະ ເຊື່ອມໂຍງເຊື່ອມຈອດກັບອະນຸພາກພື້ນສາກົນ ແລະ ບັນດາແຂວງພາກເໜືອໃຫ້ມີຄວາມໂລ່ງລ່ຽນ ແລ້ວຈຶ່ງສືບຕໍ່ຍົກລະດັບເສັ້ນທາງຫຼວງຂອງແຂວງເປັນແຜນທີ 3 ເພື່ອສະດວກໃນການຂົນສົ່ງສິນຄ້າພາຍໃນ ແລະ ສືບຕໍ່ຍົກລະດັບເສັ້ນທາງເຊື່ອມຫາບັນດາກຸ່ມບ້ານເປັນແຜນທີ 3 ເພື່ອເຂົ້າເຖິງຖານການຜະລິດກະສິກຳ ແລະ ແກ້ໄຂຄວາມທຸກຍາກ, ຫຼຸດຜ່ອນການນຳໃຊ້ແຮງງານແມ່ ແລະ ເດັກ ແລະ ຍົກສູງບົດບາດຍິງຊາຍນຳຕື່ມອີກ. ກັບວຽກງານດັ່ງກ່າວ ກໍຄືວຽກງານໂຍທາທິການ ແລະ ຂົນສົ່ງ.